ມາຮອດຫົວຂໍ້ສິນຄ້າໃນກຸ່ມຂອງຄວາມງາມນັ້ນ ເຫັນບໍ່? ເຊິ່ງເອີ້ນຫຼາຍໆຄົນວ່າ ເອົ້າ ຄັນເຊັ່ນມີສິນຄ້າຄວາມງາມທີ່ນຳໃຫ້ທ່ານ ເອີ້ນວ່າເຕີມແຕ່ງ ຫຼືວ່າເປັນອາຊີບທີ່ເອີ້ນວ່າເສີມສວຍ ເຕີມແຕ່ງສະເໜ່ໃຫ້ທຸກທ່ານນັ້ນເອີ້ນວ່າດູດີໄດ້ນັ້ນເອງ ໃນກຸ່ມຂອງຄວາມງາມ. ເຊິ່ງໃນຫົວຂໍ້ນີ້ໄດ້ຮັບກຽດຈາກນັກໄວຍາກອນຈາກພາກເໜືອ ເປັນສາວສວຍອີກຕ່າງຫາກນະ. ສ່ວນໂສດບໍ່ໂສດອີກເລື່ອງໜຶ່ງ ຂ້າພະເຈົ້າບໍ່ຮູ້ ຮູ້ແຕ່ເປັນສາວສວຍຈາກພາກເໜືອ. ທຸກທ່ານພ້ອມຈະພົບກັບນັກໄວຍາກອນຄົນນີ້ແລ້ວຫຼືຍັງ? ພ້ອມບໍ່ພ້ອມ? ຖ້າພ້ອມແລ້ວ ຕົບມືດັງໆ ຕ້ອນຮັບ ເອັມ ອອລສະຕາ ໄດເຣັກເຕີ ມາໄລພອນ ຍອດວິໄລ. ຮຽນທ່ານ ຄາວສະຕາ ໄດເຣັກເຕີ ທ່ານໄດເຣັກເຕີ ແລະ ສະມາຊິກຄອບຄົວຄັງເຊັນທີ່ໜ້າຮັກທຸກໆທ່ານ. ຂ້າພະເຈົ້າ ເອັມ ອອລສະຕາ ໄດເຣັກເຕີ ມາໄລພອນ ຍອດວິໄລ ຜູ້ເປີດໂອກາດທາງທຸລະກິດໃຫ້ກັບຂ້າພະເຈົ້າ. ຂໍສຽງຕົບມືໃຫ້ເປັນກຽດໃຫ້ກັບທ່ານວ່າທີ່ ເພີສະຕາ ແມເນເຈີ ນ້ອຍ ດວງສີວັນ. ເປັນຈັ່ງໃດທຸກທ່ານ ສະບາຍດີບໍ່? ອໍ ສະແດງວ່າສະບາຍດີໝົດທັງຫ້ອງ ເພາະວ່າຫາກໍຟັງເລື່ອງສຸຂະພາບໄປ ແມ່ນບໍ່ແມ່ນ? ແມ່ນບໍ່ແມ່ນທຸກທ່ານ? ສຸດຍອດບໍ່ ກຸ່ມສຸຂະພາບຄັງເຊັນ? ມື້ນີ້ຂ້າພະເຈົ້າຖືວ່າໄດ້ຮັບກຽດຂຶ້ນມາແບ່ງປັນປະສົບການໃນສ່ວນຂອງຜະລິດຕະພັນຄວາມງາມນະ. ຂ້າພະເຈົ້າເອີ້ນວ່າເມື່ອກ່ອນເນາະ ກ່ອນທີ່ຈະມາຮູ້ຈັກກັບທຸລະກິດຄັງເຊັນ ກ່ອນຈະມາຮູ້ຈັກກັບຜະລິດຕະພັນທີ່ສຸດຍອດຂອງບໍລິສັດຄັງເຊັນ ຂ້າພະເຈົ້າເອງເນາະ ໄດ້ສຶກສາກ່ຽວກັບສິນຄ້າມາຫຼາກຫຼາຍໂຕ ບໍ່ຈະເປັນສິນຄ້າທົ່ວໄປຕາມທ້ອງຕະຫຼາດ ສິນຄ້າທີ່ເຄີຍໃຊ້ຜ່ານມາ. ເມື່ອກ່ອນຂ້າພະເຈົ້າມີບັນຫາເລື່ອງຂອງຜິວພັນນະ ເອີ້ນວ່າຄວາມສົມດຸນຄົບ 32 ພໍ່ແມ່ໃຫ້ມາ, ແຕ່ໃບໜ້າເນາະ ເລື່ອງສີຜິວຕ່າງໆ ມັນອາດຈະກັອບປີ້ພໍ່ແມ່ມາ ແມ່ນຫຼືບໍ່ແມ່ນ? ເພາະສະນັ້ນຂ້າພະເຈົ້າເອງເປັນຄົນ ເອີ້ນວ່າຜິວມີບັນຫາເລື່ອງຂອງກຳມະພັນເນາະ, ມີບັນຫາເລື່ອງຂອງເປັນກະ ເປັນກະເປັນຝ້າ. ພໍມາຮູ້ຈັກກັບທຸລະກິດຄັງເຊັນເມື່ອປີ 2006 ເນາະ ເດືອນ 9 ປີ 2006 ສະແດງວ່າປັດຈຸບັນນີ້ ເອີ້ນວ່າປີ 2016 ເດືອນ 9 ຈະມາກໍຄົບ 10 ປີທີ່ຮູ້ຈັກກັບຜະລິດຕະພັນຄັງເຊັນ. ຕົບມືໃຫ້ກັບຜະລິດຕະພັນຄັງເຊັນ. ທີ່ຂ້າພະເຈົ້າປະທັບໃຈກໍຄືຜະລິດຕະພັນຄວາມງາມເນາະ, ເພາະວ່າແນ່ນອນຢູ່ແລ້ວແມ່ນບໍ່? ທ່ານຍິງຕ້ອງການຢາກງາມບໍ່? ທ່ານຊາຍຢາກຫຼໍ່ບໍ່? ຢາກງາມຫຼືບໍ່? ຢາກງາມຫຼືຢາກຫຼໍ່ເນາະ? ຍົກມືຂຶ້ນ, ຕົບມືດັງໆໃຫ້ກັບຕົວເອງເນາະ. ຂ້າພະເຈົ້າເອງສຶກສາກ່ຽວກັບຜະລິດຕະພັນຄັງເຊັນ ແລະ ໄດ້ສຶກສາກ່ຽວກັບໂຄງສ້າງຜິວພັນນະ. ເມື່ອກ່ອນໃຊ້ຄຣີມຕາມທ້ອງຕະຫຼາດ ຂ້າພະເຈົ້າກໍບໍ່ໄດ້ຮູ້ກ່ຽວກັບໂຄງສ້າງເລື່ອງຂອງຜິວພັນ, ບໍ່ຮູ້ວ່າຜິວຂອງຕົວເອງເປັນແບບໃດ. ປັດຈຸບັນນີ້ທ່ານຮູ້ຫຼືຍັງວ່າຜິວເຮົາເປັນແບບໃດ? ຮູ້ແຕ່ວ່າຜິວເຮົາເກີດມາກະໜ້າຄືພໍ່ ໜ້າຄືແມ່ ແມ່ນຫຼືບໍ່ແມ່ນ? ຜິວພັນອາດຈະດຳຄືພໍ່ ຫຼື ຜິວຂາວຄືແມ່ ປະມານນີ້. ແຕ່ສິ່ງທີ່ເໜືອໄປກວ່ານັ້ນກໍຄືທຸກຄົນເກີດມາຕ້ອງການຢາກໃຫ້ໃບໜ້າຂອງຕົວເອງງາມສົດໃສ ປາສະຈາກບັນຫາເລື່ອງຂອງຝ້າກະ ລິ້ວລອຍ ແມ່ນຕ່າງໆ. ແຕ່ສິ່ງທີ່ຂ້າພະເຈົ້າໄດ້ມາສຶກສາກ່ຽວກັບທຸລະກິດຄັງເຊັນ ແລະ ສຶກສາກ່ຽວກັບຜະລິດຕະພັນຄັງເຊັນ, ສິ່ງທີ່ຂ້າພະເຈົ້າປະທັບໃຈກໍຄືຂ້າພະເຈົ້າໄດ້ຮູ້ຈັກວ່າຜິວຂອງຕົວເອງເປັນແບບໃດ. ເມື່ອກ່ອນຂ້າພະເຈົ້າມີບັນຫາເລື່ອງຂອງການເປັນກະນະ, ຈຶ່ງໄດ້ໃຊ້ຜະລິດຕະພັນຂອງຄັງເຊັນ ແລະ ຫຼັງຈາກນັ້ນປຶບນະ ຂ້າພະເຈົ້າໄດ້ຮຽນຮູ້ກ່ຽວກັບເລື່ອງຂອງໂຄງສ້າງຜິວ. ໂຄງສ້າງຜິວຂອງຄົນເຮົາທຸກຄົນມີໂຄງສ້າງຜິວເໝືອນກັນທັງສິ້ນເນາະ, ແຕ່ໂຄງສ້າງຜິວທີ່ເໜືອໄປກວ່ານັ້ນກໍຄືເຮົາໄດ້ ສົມມຸດວ່າຕົວນີ້ເນາະ ຈະເປັນກ້ອນຊີ້ນຢູ່ໃນຊັ້ນໃຕ້ຜິວຂອງເຮົາ, ເຊິ່ງນັກວິໄຈເພິ່ນໄດ້ຕັດອອກມາເນາະ, ວິໄຈເບິ່ງວ່າຜິວຂອງເຮົາຈະມີຢູ່ທີ່ສາມຊັ້ນດ້ວຍກັນນະ, ຈະມີສາມຊັ້ນດ້ວຍກັນ. ຈະມີໜຶ່ງກໍຄືຊັ້ນໜັງກຳພ້າເນາະ, ສອງກໍຄືຊັ້ນໜັງແທ້, ສາມກໍຄືຊັ້ນໃຕ້ໜັງແທ້ເນາະ. ອັນນີ້ຄືສາມຊັ້ນຜິວ. ຕໍ່ມາເຮົາມາເບິ່ງວ່າຜິວຊັ້ນໜັງກຳພ້າເຮົາມີສ່ວນປະກອບຫຍັງແດ່. ຜິວຊັ້ນໜັງກຳພ້າຂອງເຮົາມີສ່ວນປະກອບກໍຄື ໜຶ່ງ ກໍຄືຊັ້ນ ຈະມີຢູ່ທີ່ຫ້າຊັ້ນດ້ວຍກັນ. ຜິວຊັ້ນນອກສຸດຂອງເຮົາຈະມີຢູ່ທີ່ຫ້າຊັ້ນດ້ວຍກັນນະ, ຈະມີຢູ່ທີ່ເລື່ອງຂອງເຄລາຕິນ, ທຣານເພເຣນ, ເກຣນູໂລຊຳ, ສະໄປໂນຊຳ ແລະ ຊັ້ນບາເຊວ, ເຊິ່ງເປັນຊັ້ນຜິວທີ່ເຮົາເອີ້ນກັນວ່າເປັນຊັ້ນຂີ້ໄຄນັ້ນເອງ. ເວລາເຮົາເຫື່ອອອກ ຫຼື ເວລາເຮົາອາບນ້ຳຕ່າງໆ ເຮົາໄດ້ຜັດຂີ້ໄຄບໍ່? ຮ່າງກາຍຂອງເຮົາມີບໍ່? ຂີ້ໄຄຄືເຊວຜິວທີ່ມັນເສື່ອມເນາະ, ເຊວຜິວທີ່ວ່າມັນຕາຍແລ້ວ ມັນບໍ່ສາມາດທີ່ຈະຂັບອອກດ້ວຍຕົວມັນເອງ. ເພາະສະນັ້ນ ເວລາທີ່ມັນຂັບອອກມາຢູ່ຜິວຊັ້ນໜັງກຳພ້າປຶບ ເຮົາຕ້ອງມີການຜັດປ່ຽນອອກ. ໃນຈຸດນີ້ຜິວເຮົາບໍ່ສາມາດທີ່ຈະ ເອີ້ນວ່າ ລອກຄາບຄ້າຍໆຄືກັບງູ, ແຕ່ຜິວເຮົາບໍ່ສາມາດເຮັດໃນຈຸດນັ້ນໄດ້. ແຕ່ມັນສາມາດທີ່ຈະຂັບອອກມາຜິວຊັ້ນໜັງກຳພ້າແລ້ວ ເຮົາກໍມີການຜັດປ່ຽນອອກເນາະ ຢູ່ໃນຕົວຂອງເຮົາເອງ. ອັນນີ້ຄືຊັ້ນຜິວຂອງຜິວຊັ້ນໜັງກຳພ້າ. ຕໍ່ໄປເຮົາມາເບິ່ງ ອັນນີ້ຄືເປັນຂະບວນການຜັດປ່ຽນເຊວຜິວນະ. ຂະບວນການຜັດປ່ຽນເຊວຜິວຂອງເຮົາກໍຄື ໂຕນີ້ຈະເປັນຊັ້ນໜັງກຳພ້າທີ່ຍັງມີຊີວິດຢູ່. ມັນກໍຈະມີຂະບວນການໃນການຜັດປ່ຽນ ແລ້ວກໍຂັບອອກ. ໂຕນີ້ຈະເປັນຂີ້ໄຄນະ, ຈະເປັນຂີ້ໄຄ. ແລ້ວກະຫ້າຊັ້ນເນາະ, ຫ້າຊັ້ນຂອງຂີ້ໄຄຂອງເຮົາກໍຈະມີການຜັດປ່ຽນອອກທຸກໆ 28 ວັນເນາະ, ທຸກໆ 28 ວັນ ຜິວເຮົາຈະມີການຜັດປ່ຽນເລື່ອງຂອງຂີ້ໄຄອອກ. ທ່ານເຄີຍສັງເກດເບິ່ງບໍ່ ເວລາກ່ອນທີ່ເນາະ ຍົກຕົວຢ່າງທ່ານຍິງເນາະ ກ່ອນທີ່ຈະເປັນຮອບເດືອນນະ, ກ່ອນທີ່ຈະເປັນຮອບເດືອນ ເຮົາຮູ້ສຶກວ່າຜິວຂອງເຮົາເວລາມີສິວໜ້ອຍໜຶ່ງປຶບ ເວລາຈະເປັນຮອບເດືອນມັນຈະຂຶ້ນມາອີກ. ແມ່ນຫຼືບໍ່ແມ່ນ? ຄົນທີ່ເປັນຝ້າເຊັ່ນດຽວກັນ, ຄົນທີ່ເປັນຝ້າເວລາທີ່ໃກ້ຈະເປັນຮອບເດືອນ ຝ້າກໍຈະຄ້ຳຂຶ້ນນະ, ໜ້າກໍຈະຄ້ຳຂຶ້ນ. ຖ້າທ່ານຊາຍເນາະ, ທ່ານຊາຍກໍຈະມີບັນຫາເລື່ອງຂອງການປ່ຽນແປງເລື່ອງຂອງກົດຮອງໂມນໃນຮ່າງກາຍ. ອາຍຸປະມານ 16 ເຖິງ 19 ປີ ຈະມີການປ່ຽນແປງເລື່ອງຂອງກົດຮອງໂມນ. ເຄີຍສັງເກດເບິ່ງບໍ່ ທ່ານຊາຍເວລາທີ່ເອີ້ນວ່າເລີ່ມທີ່ຈະເປັນໜຸ່ມເນາະ, ເລີ່ມທີ່ຈະເປັນບ່າວ, ເຂົາເອີ້ນສິວຂຶ້ນບ່າວ ກໍຈະມີຂຶ້ນມາເລື້ອຍໆ. ອັນນັ້ນຄືເປັນການຜັດປ່ຽນ ແລ້ວກະການປັບກົດຮອງໂມນໃນຮ່າງກາຍຂອງເຮົາເນາະ. ເຮົາມາເບິ່ງຕໍ່ໄປໃນສ່ວນຂອງຜິວຊັ້ນໜັງກຳພ້າ ສ່ວນປະກອບເນາະ, ເອີ້ນວ່າສ່ວນປະກອບມີຫຍັງແດ່? ໜຶ່ງກໍຄືເປັນຜິວຊັ້ນນອກສຸດ ແລ້ວກະບໍ່ມີເສັ້ນເລືອດ ແລະ ເສັ້ນປະສາດ. ສາມກໍຄືມີເຊວສ້າງເມັດສີຜິວ ແລ້ວກະເຮັດໃຫ້ສີຜິວແຕກຕ່າງກັນໄປໃນແຕ່ລະບຸກຄົນນະ. ມີຄວາມສຳຄັນຕໍ່ການໃຊ້ເຄື່ອງສຳອາງ, ເກັບຄວາມຊຸ່ມຊື່ນໄວ້ໃນຜິວ ແລະ ປ້ອງກັນອັນຕະລາຍຈາກສະພາບແວດລ້ອມ. ອັນນີ້ຄືເລື່ອງຂອງເຊວຜິວຊັ້ນໜັງກຳພ້າຂອງເຮົາເນາະ ທີ່ມີສ່ວນປະກອບ. ຕໍ່ມາກໍຄືຜິວຊັ້ນໜັງແທ້ເນາະ, ຜິວຊັ້ນໜັງແທ້ຂອງເຮົາປະກອບມີຫຍັງແດ່? ໜຶ່ງກໍຄືເປັນຊັ້ນຜິວທີ່ກວ້າງທີ່ສຸດນະ, ແລ້ວກໍມີເສັ້ນປະສາດ, ຫຼອດເລືອດ, ຕ່ອມເຫື່ອ, ຕ່ອມໄຂມັນ, ຄໍລາເຈນ ແລະ ອີລາສຕິນ. ໃນສ່ວນນີ້ເອງ ສຳລັບຜິວຊັ້ນໜັງແທ້ຂອງເຮົາກໍຈະມີສ່ວນປະກອບໃນຈຸດນີ້. ເວລາເຮົາເກີດອຸບັດຕິເຫດ ຫຼື ເວລາທີ່ເຮົາມີບັນຫາເລື່ອງຂອງ ສົມມຸດວ່າມີດປາດເນາະ, ມີດປາດມື ເກີດອຸບັດຕິເຫດຕ່າງໆ, ຖ້າບໍ່ຮອດຊັ້ນໜັງແທ້ ຈະບໍ່ເຫັນເສັ້ນເລືອດ ແມ່ນບໍ່? ຈະບໍ່ເຫັນເລືອດອອກ ແລ້ວກໍຈະບໍ່ຮູ້ສຶກເຈັບ. ແມ່ນຫຼືບໍ່ແມ່ນທຸກທ່ານ? ເວລາທີ່ເຮົາ ສົມມຸດມີດປາດມືເຮົາ ຖ້າບໍ່ຮອດຊັ້ນໜັງແທ້ ຈະບໍ່ມີເລືອດອອກ, ຈະຮູ້ສຶກປວດທຳມະດາ. ແຕ່ເມື່ອຮອດຊັ້ນໜັງແທ້ປຶບ ມັນຈະມີຫຼອດເລືອດໃນການທີ່ຊ່ວຍເຮັດໃຫ້ລະບົບການໄຫຼວຽນເລືອດໃນຮ່າງກາຍຂອງເຮົາ ແລ້ວມັນຈະສົ່ງຜົນເຮັດໃຫ້ເລືອດໄຫຼອອກເນາະ ເວລາເກີດອຸບັດຕິເຫດຕ່າງໆ. ໂອເຄເນາະ. ຕໍ່ໄປກໍຄືຜິວຊັ້ນໃຕ້ໜັງແທ້ເນາະ. ສຳລັບຜິວຊັ້ນໃຕ້ໜັງແທ້ກໍຄືເປັນຊັ້ນເລິກສຸດເນາະ, ເປັນຊັ້ນເລິກສຸດຢູ່ລະຫວ່າງກ້າມເນື້ອ ແລະ ກະດູກ, ປະກອບດ້ວຍເນື້ອເຍື່ອ ແລະ ໄຂມັນເທົ່ານັ້ນເນາະ. ຜູ້ທີ່ອ້ວນຊັ້ນນີ້ຈະມີຄວາມໜາຫຼາຍ ແລະ ທີ່ສຳຄັນເນາະ, ທ່ານໃດທີ່ອ້ວນ ທີ່ມີໄຂມັນຫຼາຍ ເວລາຍາມໜາວຈະບໍ່ໜາວຫຼາຍ. ແມ່ນຫຼືບໍ່ແມ່ນ? ເວລາຍາມໜາວ ທ່ານໃດທີ່ຍັງໂສດກໍຢາກແຕ່ງງານກັບຄົນທີ່ອ້ວນໆ ແມ່ນບໍ່? ເພື່ອຈະໄດ້ອົບອຸ່ນ ແມ່ນຫຼືບໍ່ແມ່ນ? ໃນຊັ້ນນີ້ເອງກໍຄືຄົນອ້ວນຈະໄດ້ປຽບເນາະ, ເວລາຍາມໜາວຈະຮູ້ສຶກວ່າຕົວເອງອົບອຸ່ນ, ແຕ່ຄົນຈ່ອຍເນາະ, ຄົນຈ່ອຍຄືເຂົາເຈົ້າຈະເປັນຄົນຂີ້ໜາວເນາະ, ເປັນຄົນຂີ້ໜາວ, ຕ້ອງໄດ້ ເອີ້ນວ່າຄຸມເສື້ອຕະຫຼອດ. ຕໍ່ມາກໍຄືເປັນແຫຼ່ງສະສົມພະລັງງານເນາະ, ປົກປ້ອງຮ່າງກາຍຈາກຄວາມໜາວເຢັນເນາະ. ນີ້ຄືຄົນອ້ວນຈະໄດ້ປຽບ. ມີຄົນອ້ວນບໍ່ຢູ່ໃນນີ້? ຂໍຍົກມືແດ່ເນາະ. ໂອ້ ຕົບມືໃຫ້ກັບຕົວເອງເລີຍເນາະ, ສະແດງວ່າທ່ານໄດ້ປຽບກວ່າຄົນຈ່ອຍ, ເພາະວ່າທ່ານເອີ້ນວ່າມີພະລັງງານຢູ່ໃນຕົວເນາະ ໃນຈຸດນີ້. ຕໍ່ມາເຮົາມາເບິ່ງປະເພດຂອງຜິວເນາະ. ປະເພດຂອງຜິວຂອງເຮົາມີຈັກປະເພດ? ຫ້າປະເພດດ້ວຍກັນ. ມີຫຍັງແດ່? ມື້ນີ້ເຮົາຈະມາຮູ້ວ່າຜິວຂອງເຮົາເປັນປະເພດໃດເນາະ. ມາເບິ່ງປະເພດຜິວທີໜຶ່ງກໍຄືເປັນຜິວທຳມະດາ, ເອີ້ນວ່າຜິວປົກກະຕິນັ້ນເອງ. ສຳລັບຜິວທຳມະດາເນາະ, ເຮົາໄປເບິ່ງເລີຍ. ຜິວປົກກະຕິກໍຄືເປັນຜິວລຽບນຽນລະອຽດເນາະ, ຜິວບໍ່ມັນເຍີ້ມ, ບໍ່ແຫ້ງຕຶງ, ເປັນສິວໄດ້ຍາກ ແລ້ວກໍຮູຂຸມຂົນລະອຽດ. ທ່ານໃດຕ້ອງການຢາກເປັນຜິວປົກກະຕິແດ່ ຍົກມືຂຶ້ນ ແລະ ກຣີດດັງໆເລີຍເນາະ. ໂອ້ໂຫ ຕົບມືໃຫ້ກັບຕົວເອງເລີຍເນາະ. ສະແດງວ່າ ເຊັກເບິ່ງວ່າທຸກຄົນຢູ່ໃນຫ້ອງນີ້ຕ້ອງການຢາກຫຼໍ່ ຢາກງາມ ຢາກມີຜິວພັນທີ່ສົດໃສ ແມ່ນຫຼືບໍ່ແມ່ນ? ອັນນີ້ເອງເນາະ ມື້ນີ້ເຮົາຈະມາລົມກັນເພື່ອໃຫ້ທຸກທ່ານໄດ້ຜິວທີ່ປົກກະຕິ ແລະ ໄດ້ຜິວທີ່ງາມທີ່ສຸດເນາະ ຢູ່ໃນການໃຊ້ຜະລິດຕະພັນຂອງຄັງເຊັນເຮົານັ້ນເອງ. ຕໍ່ມາກໍຄືເລື່ອງຂອງຜິວມັນເນາະ. ສຳລັບຜິວມັນກໍຄືເປັນຜິວຫຍາບກ້ານ, ຮູຂຸມຂົນກວ້າງ, ມັກເປັນສິວ ແລະ ພົດພື້ນໄດ້ງ່າຍ. ຜິວມັນເຍີ້ມຂຶ້ນເງົາ. ສັງເກດເບິ່ງງ່າຍໆເນາະ, ຄົນໃດທີ່ຜິວມັນເນາະ, ທ່ານໃດທີ່ຜິວມັນ, ລອງເອົາສອງນິ້ວຂຶ້ນມາ, ສອງນິ້ວຂຶ້ນມາ ເຮັດແບບນີ້ເລີຍ, ສອງນິ້ວຂອງທ່ານເນາະ. ໂອເຄ, ແລ້ວໃຫ້ເອົານິ້ວຊີ້ວົນໄປທີ່ໜ້າຜາກນະ, ວົນໄປທີ່ໜ້າຜາກ ແລ້ວກໍລົງມາບໍລິເວນດັງ ລົງມາຄາງ. ແລ້ວໃຫ້ເອົານິ້ວໂປ້ເນາະ ນວດບໍລິເວນໂໜກແກ້ມ, ບໍລິເວນໂໜກແກ້ມຂອງເຮົາ. ແລ້ວມາເບິ່ງທ່ານໃດທີ່ວ່າສອງນິ້ວມັນ ສະແດງວ່າທ່ານເປັນຄົນຜິວມັນ. ມີທ່ານໃດມັນບໍ່? ສະແດງວ່າທ່ານເປັນຄົນຜິວມັນນະ. ຖ້າທ່ານຊາຍກໍເອີ້ນວ່າທ່ານຊາຍໜ້າມັນນັ້ນເອງ. ແມ່ນຫຼືບໍ່ແມ່ນ? ເພາະສະນັ້ນໃນສ່ວນນີ້ເອງກໍຄືຈະມີບັນຫາເລື່ອງຂອງຮູຂຸມຂົນກວ້າງໄດ້ງ່າຍ ແລ້ວກໍມັກເປັນສິວ ແລະ ພົດພື້ນໄດ້ງ່າຍ. ສຳລັບຜິວມັນຕ້ອງໄດ້ອົດທົນໜ້ອຍໜຶ່ງເນາະ. ຕ້ອງໄດ້ໃຊ້ຜະລິດຕະພັນຊ່ວຍໃນການດູແລເລື່ອງຂອງການລົດຄວາມມັນບໍລິເວນໃບໜ້ານະ ສຳລັບຜິວມັນ. ຕໍ່ມາແລ້ວກໍຄືຜິວແຫ້ງເນາະ, ຜິວແຫ້ງເປັນຜິວທີ່ລຽບນຽນ, ເປັນສິວໄດ້ຍາກ, ຮູຂຸມຂົນກໍນ້ອຍ, ເຫັນບໍ່? ເປັນຜຸດພື້ນແພ້ງ່າຍ, ເກີດລິ້ວລອຍ ແລະ ກະໄດ້ງ່າຍ. ຜິວແຫ້ງຕຶງຫຼັງການລ້າງໜ້າ. ສຳລັບຜິວແຫ້ງນີ້ເອງ ຂ້າພະເຈົ້າ ປະສົບການຂອງຂ້າພະເຈົ້າເອງເລີຍເນາະ, ເມື່ອກ່ອນຂ້າພະເຈົ້າເປັນຄົນຜິວແຫ້ງ, ແຫ້ງຈິງໆນະທຸກທ່ານ, ເຖິງຂັ້ນເວລາຄ້າຍໆກັບເຮົາເຮັດປິ່ນໝູເນາະ, ມັນຈະກອບແບບນັ້ນເລີຍ. ສຳລັບຜິວຂ້າພະເຈົ້ານະ, ບໍ່ແມ່ນຍາມໜາວຜິວກະແຕກ, ຄືຕ້ອງໄດ້ທາບຳລຸງແບບເຖິງຂັ້ນໜັກໆ ອະ ທາບຳລຸງຫຼາຍ ແລ້ວກະໂລຊັນແມ່ນຕ່າງໆ ຕ້ອງໄດ້ໃຊ້ຕະຫຼອດເລີຍ. ເພາະເມື່ອກ່ອນຂ້າພະເຈົ້າເປັນຄົນກິນນ້ຳໜ້ອຍ, ຄົນໃດທີ່ກິນນ້ຳໜ້ອຍຈະມີບັນຫາເລື່ອງຂອງຜິວແຫ້ງ ແລະ ທີ່ສຳຄັນ ແພດເພິ່ນບອກວ່າຄົນໃດທີ່ຜິວແຫ້ງເປັນຄົນຂາດວິຕາມິນ B6. ເມື່ອກ່ອນຂ້າພະເຈົ້າກໍບໍ່ຮູ້ຈັກເນາະ, ພໍໄດ້ມາສຶກສາກັບ ເອີ້ນວ່າໂຄງສ້າງຜິວຢູ່ໃນຄັງເຊັນ, ຂ້າພະເຈົ້າກໍເລີຍໄດ້ສຶກສາເລື່ອງຂອງຜິວຂອງຕົວເອງ. ປັດຈຸບັນນີ້ຖືວ່າປັບຕົວເນາະ, ເລີ່ມເປັນຜິວປົກກະຕິລຽບຮ້ອຍແລ້ວ. ຕົບມືໃຫ້ກັບຜະລິດຕະພັນຄັງເຊັນ. ຕໍ່ໄປເລີຍກໍຄືເລື່ອງຂອງຜິວແພ້ງ່າຍເນາະ. ສຳລັບຜິວແພ້ງ່າຍ ເອີ້ນວ່າເປັນຜິວທີ່ເກີດການລະຄາຍເຄືອງໄດ້ງ່າຍ. ຜິວແພ້ເກີດຈາກເຄື່ອງສຳອາງ, ເກີດຈາກກຳມະພັນ ແລະ ກະໃຊ້ຫຍັງກະແພ້. ມີທ່ານໃດມີຄົບສີ່ຂໍ້ຢູ່ໃນນີ້ບໍ່? ສຳລັບຜິວແພ້ງ່າຍມີບໍ່? ໂອ້ໂຫ ມີທ່ານໜຶ່ງ ຕົບມືໃຫ້ເພິ່ນແດ່ເນາະ, ແຕ່ບໍ່ໄດ້ໝາຍຄວາມວ່າຕົບມືສະແດງຄວາມຍິນດີນະ, ຄືຕົບມືໝາຍຄວາມວ່າທ່ານກຳລັງຫາວິທີໃນການແກ້ໄຂໃຫ້ນະ. ດຽວເຮົາຈະລົມກັນຫຼັງເວທີນະ. ໃນຈຸດນີ້ເອງ ສຳລັບຜິວແພ້ງ່າຍເປັນຜິວທີ່ລະອຽດອ່ອນ, ທ່ານຕ້ອງໄດ້ດູແລເປັນພິເສດ ແລະ ທີ່ສຳຄັນເນາະ ສຳລັບຜະລິດຕະພັນຊ່ວຍດູແລເລື່ອງຂອງຄວາມງາມ ທ່ານຕ້ອງໄດ້ ເອີ້ນວ່າຈັດສັນໂດຍພິເສດເລີຍ. ຂ້າພະເຈົ້າມີລູກຄ້າເນາະ, ມີລູກຄ້າມີບັນຫາເລື່ອງຂອງຜິວແພ້ງ່າຍ. ຄືເວລາມາໃຊ້ຜະລິດຕະພັນຄັງເຊັນ ເລີ່ມແລກກໍຈະມີບັນຫາເລື່ອງຂອງການເປັນຜົດຜື່ນຂຶ້ນມາ. ຍ້ອນຫຍັງລະ? ຍ້ອນເມື່ອກ່ອນເພິ່ນມີບັນຫາເລື່ອງຂອງສຸຂະພາບເນາະ, ເປັນໂລກພູມແພ້. ຜິວແພ້ງ່າຍມັນເກີດມາຈາກສອງປັດໄຈ ກໍຄືພາຍໃນກັບພາຍນອກ. ພາຍນອກກໍຄືເກີດມາຈາກການໃຊ້ເຄື່ອງສຳອາງ ຫຼື ເກີດມາຈາກການແພ້ເຄື່ອງສຳອາງທີ່ມີສານເຄມີຮຸນແຮງ, ເອີ້ນວ່າສານບາລອດ ຫຼື ສານສະເຕຍລອຍນັ້ນເອງ. ແລະ ທີ່ສຳຄັນເນາະ ພາຍໃນກໍຄື 80% ທີ່ກໍ່ໃຫ້ເກີດມີບັນຫາຜິວກໍຄືເລື່ອງຂອງສຸຂະພາບເນາະ, ເລື່ອງຂອງພາຍໃນ, ບັນຫາເລື່ອງຂອງໂລກພູມແພ້ ມີຫຍັງຕ່າງໆເນາະ, ໂລກກະເພາະອາຫານ, ໂລກຄວາມດັນເລືອດ ແມ່ນຕ່າງໆເນາະ, ປະຈຳເດືອນມາບໍ່ປົກກະຕິ ກໍສົ່ງຜົນເຮັດໃຫ້ມີບັນຫາເລື່ອງຂອງຜິວພັນໄດ້ເຊັ່ນດຽວກັນເນາະ. ສຳລັບຈຸດນີ້ເອງ ອັນນີ້ຄືສຳລັບຜິວແພ້ງ່າຍເນາະ, ເຮົາສາມາດສັງເກດໄດ້ໂດຍຕົວເຮົາເອງວ່າເຮົາເປັນສະພາບຜິວແບບໃດນະ. ເຮົາມາເບິ່ງສາເຫດຂອງການເກີດບັນຫາຜິວມີສອງປັດໄຈຫຼັກ ຄືພາຍໃນກັບພາຍນອກນະ. ມາເບິ່ງພາຍນອກເນາະ, ສຳລັບພາຍນອກກໍຄືຜິວຂາດນ້ຳ, ເຮົາເປັນຄົນທີ່ກິນນ້ຳໜ້ອຍແມ່ນບໍ່? ບາງຄັ້ງບໍ່ຢາກກໍບໍ່ກິນ ແມ່ນຫຼືບໍ່ແມ່ນ? ຄືບໍ່ຢາກໜັກໆກໍບໍ່ຈຳເປັນທີ່ຈະຕ້ອງກິນນ້ຳ. ເມື່ອກ່ອນຂ້າພະເຈົ້າເປັນແບບນັ້ນເຊັ່ນດຽວກັນ, ມື້ໜຶ່ງກິນນ້ຳບໍ່ກາຍສອງຈອກ. ມັນເຮັດໃຫ້ເກີດການ ເອີ້ນວ່າການຂັບລ້າງສານພິດໃນຮ່າງກາຍຂອງເຮົາບໍ່ໄດ້. ເຂົາບອກວ່າຖ້າຢາກຂັບລ້າງສານພິດໃນຮ່າງກາຍ ຕ້ອງກິນນ້ຳຊ່ວຍໃນການດີທັອກຮ່າງກາຍ ແມ່ນບໍ່? ເຮົາໄດ້ຮຽນໄປເມື່ອກີ້ ແມ່ນຫຼືບໍ່ແມ່ນ? ເພາະສະນັ້ນເນາະ ຈຶ່ງກໍ່ໃຫ້ເກີດມີບັນຫາເລື່ອງຂອງຜິວພັນເນາະ. ຕໍ່ມາກໍຄືການດື່ມແອລກໍຮໍ. ຄົນໃດທີ່ມັກດື່ມເຫຼົ້າ, ດື່ມເບຍ, ດື່ມນ້ຳອັດລົມ, ດື່ມປະເພດທີ່ມີສ່ວນປະສົມຂອງແອລກໍຮໍ ຈະສົ່ງຜົນເຮັດໃຫ້ມີບັນຫາເລື່ອງຂອງຜິວແຫ້ງເນາະ ແລ້ວກະມີບັນຫາເລື່ອງຂອງຮອຍຫ່ຽວຫຍົນໄດ້ງ່າຍ. ເພາະວ່າແອລກໍຮໍມັນຈະໄປທຳລາຍເຊວ 60 ລ້ານລ້ານເຊວຢູ່ໃນຮ່າງກາຍຂອງເຮົາ, ເຮັດໃຫ້ເຊວມັນຕາຍແລ້ວ ຜິວເຮົາບໍ່ສາມາດທີ່ຈະສ້າງຄໍລາເຈນ ອີລາສຕິນຢູ່ໃນຕົວນະ. ເພາະສະນັ້ນຈຶ່ງເຮັດໃຫ້ຜິວຢ່ອນຄ້ອຍ ແລ້ວກະມີບັນຫາເລື່ອງຂອງຮອຍຫ່ຽວຫຍົນໄດ້ງ່າຍ, ເລື່ອງຂອງຜິວພັນໄດ້ງ່າຍນະ. ຕໍ່ມາກໍຄືເລື່ອງຂອງການສູບຢາ. ການສູບຢານີ້ສົ່ງຜົນເຮັດໃຫ້ຜິວມີບັນຫາບໍ່? ທ່ານໃດທີ່ສູບຢາອາດຈະເຂົ້າໃຈໃນຈຸດນີ້ ແລະ ທ່ານໃດທີ່ມີຄອບຄົວທີ່ສູບຢາ. ເຂົາເຈົ້າເນາະ ມີອ້າຍເຂີຍເນາະ ເປັນຄົນທີ່ສູບຢາເກັ່ງສຸດໆເລີຍ, ມື້ໜຶ່ງສາມຊອງ, ມື້ໜຶ່ງສາມຊອງນະ ສູບຢາ. ເມຍໃຫ້ເພິ່ນ ຈ້າງເພິ່ນເນາະ ຊື້ຂະໜົມໃຫ້ ຊື້ຂະໜົມໃຫ້ ໃຫ້ເຊົາຢາສູບ, ຊື້ໃຫ້ຖົງບັກໃຫຍ່ໆ ກິນຂະໜົມໝົດແລ້ວ ກັບມາສູບຄືເກົ່າ. ເນື່ອງຈາກວ່າມີບັນຫາເລື່ອງຂອງສຸຂະພາບ ແລະ ທີ່ສຳຄັນຄົນທີ່ຢູ່ອ້ອມຕົວເນາະ ຄືບໍ່ວ່າຈະເປັນພັນລະຍາ ເປັນລູກ ເປັນຫຍັງຕ່າງໆ ພໍ່ແມ່ມີບັນຫາເລື່ອງຂອງຜິວ ມີບັນຫາເລື່ອງຂອງສຸຂະພາບຕາມໆກັນໄປ. ເພາະສະນັ້ນໃນສ່ວນນີ້ກໍຄືມີບັນຫາກໍ່ໃຫ້ເກີດຜິວພັນໄດ້ເຊັ່ນດຽວກັນນະ. ຕໍ່ມາກໍຄືເລື່ອງຂອງແສງແດດ. ແສງແດດເຮົາປາສະຈາກໄດ້ບໍ່ທຸກທ່ານ? ມື້ນີ້ເຮົາບໍ່ອອກແດດເລີຍໄດ້ບໍ່? ບໍ່ໄດ້. ເພາະສະນັ້ນເຮົາຈຳເປັນທີ່ຈະຕ້ອງໄດ້ໄປເຈີມົນລະພາວະອາກາດ. ບໍ່ໄດ້ໝາຍຄວາມວ່າແສງແດດບໍ່ດີນະ, ມັນກະດີ, ແຕ່ມັນເປັນຊ່ວງຈັງຫວະ ແລະ ໄລຍະຂອງມັນ. ສຳລັບແສງແດດທີ່ເອີ້ນວ່າເປັນວິຕາມິນ ກໍຄືແດດຕອນເຊົ້າໆເນາະ, ແດດອ່ອນໆເນາະ, ແລ້ວກະແດດຕອນແລງໆ ໃກ້ຈະຄ່ຳ ຄືມັນເປັນວິຕາມິນດີທີ່ຊ່ວຍຂ້າເຊວມະເຮັງໃນຮ່າງກາຍຂອງເຮົານະ. ເປັນຫຍັງຫຼາຍໆຄົນຈຶ່ງໄປອອກກຳລັງກາຍໃນຊ່ວງຕອນເຊົ້າກັບຕອນແລງ? ເພາະວ່າຊ່ວຍໃນການຢັບຢັ້ງເຊວຜິດປົກກະຕິໃນຮ່າງກາຍ ແລະ ທີ່ສຳຄັນມັນສົ່ງຜົນເຮັດໃຫ້ຕອນສວຍເນາະ, ແດດຕອນສວຍຈະສົ່ງຜົນກໍ່ໃຫ້ເກີດມີບັນຫາຝ້າກະໄດ້ເຊັ່ນດຽວກັນ. ສຳລັບລັງສີ UVA ແລະ UVB ນະ, ຫຼອດໄຟເນາະ ເຮົາຢູ່ປັດຈຸບັນນີ້ ບໍ່ວ່າຈະເປັນໜ້າຈໍມືຖື, ຄອມພິວເຕີ ຫຼື LCD ມີຫຍັງຕ່າງໆ ມັນສົ່ງຜົນເຮັດໃຫ້ຜິວເຮົາມີບັນຫາໄດ້ເຊັ່ນດຽວກັນນະ. ຈະກໍ່ໃຫ້ເກີດມີບັນຫາຂອງການເປັນຝ້າ ແມ່ນບໍ່? ບາງຄົນນີ້ບໍ່ໄດ້ຕາກແດດເລີຍ ເຮັດວຽກຢູ່ຫ້ອງແອຕະຫຼອດ ເປັນຫຍັງຝ້າຂຶ້ນ? ກໍຍ້ອນວ່າເຮົາຢູ່ກັບແສງ ເອີ້ນວ່າລັງສີ UV ນະ, ລັງສີ UV ບໍ່ວ່າຈະເປັນໜ້າຈໍຄອມເນາະ ຕ່າງໆ ບໍ່? ອັນນີ້ເລື່ອງຂອງອາຍຸເນາະ, ອາຍຸນີ້ກໍສຳຄັນເຊັ່ນດຽວກັນ. ເຮົາລົດອາຍຸໄດ້ບໍ່ທຸກທ່ານ? ມື້ນີ້ທ່ານໃດຮອດ 60 ແລ້ວມີບໍ່? 30 ມີບໍ່? 30 ຍົກມືຂຶ້ນ 30 ປີ. 30 ປີ. ໂອ້ໂຫ ສະແດງວ່າເປັນສ່ຽວກັນໄດ໋ນີ້. ໂອເຄເນາະ. ສຳລັບໄວອາຍຸເຮົາບໍ່ສາມາດທີ່ຈະລົດລົງໄດ້, ແຕ່ເຮົາສາມາດດູແລຕົວເອງໃຫ້ອ່ອນກ່ອນອາຍຸໄດ້ບໍ່? ເຂົາເຈົ້າປັດຈຸບັນນີ້ເດືອນ 9 ຈະມາຄົບ 30 ປີພໍດີນະ. ສະແດງວ່າຜະລິດຕະພັນຄັງເຊັນຊ່ວຍໃຫ້ເຮົາໜຸ່ມກ່ອນໄວນະ, ຊ່ວຍເຮັດໃຫ້ໃບໜ້າເຮົາອ່ອນກ່ອນໄວນະ, ສຳລັບຈຸດນີ້. ຕໍ່ໄປກໍຄືເລື່ອງຂອງຄວາມຄຽດ. ຄວາມຄຽດມີຜົນສົ່ງຕໍ່ເຮັດໃຫ້ເກີດມີບັນຫາເລື່ອງຂອງລິ້ວລອຍ. ຄົນທີ່ມີຄວາມຄຽດ ນອນເດິກ ພັກຜ່ອນບໍ່ພຽງພໍ ແມ່ນບໍ່? ມີຄວາມຄຽດເລື້ອຍໆ ຄິດໜັກ ຮຽນໜັກໆເນາະ, ໃກ້ຈະຜ່ານບົດນີ້ຕ່າງໆ ຕ້ອງໄດ້ສຶກສາ ຕ້ອງໄດ້ຮຽນໜັກໆ. ຄົນຄົນນັ້ນຈະມີບັນຫາເລື່ອງຂອງຜິວ ຄືຜິວອ່ອນແອ ກໍ່ໃຫ້ເກີດມີບັນຫາເລື່ອງຂອງລິ້ວລອຍ ແມ່ນບໍ່? ບາງຄົນກໍຮອຍຕີນກາຂຶ້ນ, ບາງຄົນກໍມີບັນຫາເລື່ອງຂອງບໍລິເວນມຸມປາກເນາະ, ບໍລິເວນມຸມປາກເອີ້ນວ່າເປັນຮູບຕົວ C ເລີຍນະ ໃນຈຸດນີ້. ແລ້ວກໍພຶດຕິກຳເລື່ອງຂອງໃບໜ້າເນາະ, ເຮັດໃບໜ້າຄຽດຕະຫຼອດ ແລ້ວກໍບໍ່ມີການບໍລິຫານເລື່ອງຂອງໃບໜ້າ. ເຂົາບອກວ່າຖ້າເຮົາຢາກບໍລິຫານເລື່ອງຂອງໃບໜ້າໃຫ້ຕຶງຕະຫຼອດ ໃຫ້ທ່ານຍິ້ມຮຸບໆເນາະ, ເຮັດແບບນີ້. ໂອເຄບໍ່? ລອງເຮັດເບິ່ງເນາະ, ໃຫ້ທຸກທ່ານລອງເຮັດເບິ່ງ. ເຂົາບອກວ່າເປັນການບໍລິຫານກ້າມເນື້ອໃບໜ້າຂອງເຮົານະ. ຄືຄຣີມໄຂ່ມຸກຂອງຄັງເຊັນເປັນຫຍັງຈຶ່ງຕ້ອງໄດ້ຕົບເອົາ? ເພາະວ່າເປັນການບໍລິຫານໃບໜ້າຂອງເຮົາໃຫ້ຕຶງຢູ່ຕະຫຼອດເວລາ. ເພາະສະນັ້ນເຮົາບໍ່ມີເວລາທີ່ຈະໄປໃຊ້ອຸປະກອນທີ່ຊ່ວຍໃນການບໍລິຫານເນາະ. ຮ່າງກາຍເຮົາອາດຈະອອກກຳລັງກາຍໄດ້ ຊ່ວຍໃນການເຜົາຜານເລື່ອງຂອງໄຂມັນ ດູແລສຸຂະພາບ. ແຕ່ໃບໜ້າຂອງເຮົາຕ້ອງໄດ້ໃຊ້ຕົວຊ່ວຍໃນການບໍລິຫານດ້ວຍຕົວຂອງເຮົາເອງ. ຫຼືບາງຄັ້ງເຮົາອາດຈະ ເວລາເຮົາລ້າງໜ້າ ເຮົາອາດຈະໃຊ້ມືນວດເນາະ, ນວດຜ່ອນຄາຍ ຫຼືເປັນການສະປາໜ້າໄດ້ ຍິ່ງເປັນການດີເນາະ. ໃນຈຸດນີ້ກໍຄືພຶດຕິກຳຈາກໃບໜ້າເຮົາຕ້ອງໄດ້ດູແລນະ. ມາເບິ່ງປັດໄຈພາຍໃນຂອງການເກີດມີບັນຫາເລື່ອງຂອງຜິວພັນມີຫຍັງແດ່? ກໍຄືບັນຫາເລື່ອງຂອງສຸຂະພາບຊຳເຮື້ອ. ຄົນທີ່ເປັນພະຍາດຜິວພັນງາມບໍ່ທຸກທ່ານ? ຜິວພັນຫ່ຽວແຫ້ງແມ່ນບໍ່? ບໍ່ມີນ້ຳ ບໍ່ມີນວນ ຄືບໍ່ມີຊີວິດຊີວາ ເວົ້າງ່າຍໆ ບໍ່ອໍລາ ບໍ່ເປັ່ງປັ່ງ. ເອີ້ນວ່າເວລາທີ່ເຮົາເບິ່ງ ມັນບໍ່ມີກຳລັງໃຈ ແມ່ນຫຼືບໍ່ແມ່ນ? ຄົນທີ່ມີບັນຫາເລື່ອງຂອງສຸຂະພາບ ຄ້າຍໆເຮົາ ເວລາເຮົາເບິ່ງເຂົາເຈົ້າແລ້ວເຮົາຈະເມື່ອຍເນາະ, ເຮົາຈະເມື່ອຍໄປຕາມໆ. ແລະ ຕໍ່ມາກໍຄືການກິນຢາຄຸມກຳເນີດ ແລະ ການຮັກສາໂລກ. ຄົນໃດທີ່ກິນຢາຄຸມກຳເນີດ ເຫັນບໍ່ ຄົນທີ່ມີບັນຫາເລື່ອງຂອງການເປັນຝ້າ ທ່ານຍິງທີ່ມີຄອບຄົວແລ້ວເນາະ ທີ່ບໍ່ພ້ອມຢາກມີບຸດເນາະ ບໍ່ພ້ອມຢາກມີລູກ ກໍຈະກິນຢາຄຸມກຳເນີດ ຈຶ່ງກໍ່ໃຫ້ເກີດມີບັນຫາເລື່ອງຂອງການເປັນຝ້າ ຫຼື ຄົນທີ່ກິນຢາປົວພະຍາດຂອງຕົວເອງມາໄລຍະເວລາດົນ ບາງຄົນກໍ 5 ປີ ບາງຄົນ 10 ປີ ບາງຄົນ 20 ປີ ປະມານນີ້ເນາະ ຈະກໍ່ໃຫ້ເກີດມີບັນຫາເລື່ອງຂອງຜິວ. ຕໍ່ມາກ່ຽວພັນເຖິງສອງລະບົບໃຫຍ່ໆໃນຮ່າງກາຍ ເຊັ່ນ ລະບົບຂັບຖ່າຍ ແລະ ລະບົບການໄຫຼວຽນຂອງເລືອດ. ອັນນີ້ຄືມັນກ່ຽວພັນໄດ້ເຖິງ 80% ຈາກບໍລິເວນພາຍໃນ. ທ່ານເຄີຍໄດ້ເຈີບໍ່ ເວລາເຮົາໄປແນະນຳຜະລິດຕະພັນຄວາມງາມຂອງຄັງເຊັນ ເຂົາບອກວ່າໃຊ້ມາແລ້ວ 4-5 ປີບໍ່ເຫັນຜົນ ເຄີຍເຫັນບໍ່? ເຄີຍໄດ້ເຈີບໍ່ທຸກທ່ານ? ສະແດງວ່າມັນກ່ຽວພັນເລື່ອງຂອງລະບົບພາຍໃນຮ່າງກາຍ. ບາງຄົນວ່າຊື້ມາແລ້ວຄວາມງາມໃຊ້ເປັນໝື່ນໆ ກໍຍັງບໍ່ຫາຍ, ຝ້າຍັງບໍ່ຫາຍ, ສິວຍັງບໍ່ຫາຍ. ສະແດງວ່າຄົນທີ່ໄປແນະນຳຕ້ອງໄດ້ສຶກສາເນາະ, ຕ້ອງໄດ້ສຶກສາຂໍ້ມູນກ່ຽວກັບລູກຄ້າໃຫ້ດີ. ເພາະເວລາເຮົາໄປສຶກສາລູກຄ້າປຶບ ເຮົາຈະໄດ້ຮູ້ວ່າເຮົາຈະແນະນຳຜະລິດຕະພັນຕົວໃດໃຫ້ກັບເຂົາເຈົ້າ. ຂ້າພະເຈົ້າເວລາໄປແນະນຳຜະລິດຕະພັນຄວາມງາມໃຫ້ກັບລູກຄ້າ, ຂ້າພະເຈົ້າຈະເນັ້ນເລື່ອງຂອງທາງໃນຫຼາຍກວ່າທາງນອກ. ເພາະວ່າເຂົາບອກວ່າງາມຕ້ອງມາຈາກພາຍໃນ, ຄວາມງາມຂອງເຮົາຕ້ອງມາຈາກພາຍໃນ. ເມື່ອກ່ອນຂ້າພະເຈົ້າກໍມີບັນຫາເຊັ່ນດຽວກັນ, ແຕ່ເນັ້ນພາຍໃນ, ພາຍນອກກໍຈະງາມໃສຕາມມານັ້ນເອງນະ. ໃນຈຸດນີ້ກໍຄືສອງລະບົບຕ້ອງໄດ້ດູແລນະ, ເລື່ອງຂອງລະບົບຂັບຖ່າຍ, ລະບົບການໄຫຼວຽນເລືອດນະ. ຕໍ່ມາເຮົາມາເບິ່ງເລື່ອງຂອງບັນຫາຜິວເນາະ, ບັນຫາຜິວເຮົາມີຫຍັງແດ່ທີ່ເຮົາບໍ່ຕ້ອງການ? ໜຶ່ງກໍຄືບັນຫາເລື່ອງຂອງສິວ. ມີໃຜຢາກເປັນສິວບໍ່? ບໍ່ມີ, ແມ່ນຫຼືບໍ່ແມ່ນ? ຂ້າພະເຈົ້າກໍບໍ່ຢາກເປັນເຊັ່ນດຽວກັນ. ແຕ່ເປັນຫຍັງມັນຈຶ່ງມາຢູ່ໃບໜ້າເຮົາ? ຍ້ອນຫຍັງລະ? ຍ້ອນເກີດຈາກພຶດຕິກຳຫຍັງຕ່າງໆຂອງເຮົານັ້ນແຫຼະເນາະ, ເລື່ອງອາຫານການກິນ, ເລື່ອງຂອງການໃຊ້ເຄື່ອງສຳອາງຕ່າງໆ ແມ່ນບໍ່? ບັນຫາເລື່ອງຂອງສິວ ມັນຈະມີສິວອັກເສບ ແລ້ວກະສິວບໍ່ອັກເສບເນາະ. ຕໍ່ມາກໍຄືບັນຫາເລື່ອງຂອງຝ້ານະ, ຝ້າມີຫຼາຍແບບເນາະ, ບາງຄົນກໍເປັນຝ້າຢູ່ບໍລິເວນໜ້າຜາກ, ບາງຄົນກໍເປັນຢູ່ບໍລິເວນໂໜກແກ້ມ, ບາງຄົນເປັນຢູ່ບໍລິເວນດັງນະ. ເວລາລູກຄ້າມາສະແກນໜ້າເນາະ, ເຮົາຈັ່ງສັງເກດເບິ່ງງ່າຍໆ, ຄົນໃດທີ່ເປັນຝ້າຢູ່ບໍລິເວນໂໜກແກ້ມເນາະ, ເທິງສຸດບໍລິເວນນີ້ ເອີ້ນວ່າເຊິງປີກດັງຂອງເຮົາ, ໃຫ້ສັງເກດວ່າມີບັນຫາເລື່ອງຂອງລະບົບພາຍໃນຮ່າງກາຍ. ຖ້າທ່ານຊາຍເນາະ, ທ່ານຊາຍບາງທ່ານກໍເປັນນະ, ທ່ານຊາຍບາງທ່ານກໍຈະມີບັນຫາເລື່ອງຂອງຝ້າ ທັງໆທີ່ບໍ່ໄດ້ໃສ່ເຄື່ອງສຳອາງຍັງເປັນຝ້າ, ເຄີຍເຫັນບໍ່? ສະແດງວ່າມີບັນຫາກ່ຽວກັບລະບົບເລື່ອງຂອງຕັບອ່ອນເພຍເນາະ, ການເສື່ອມຂອງຕັບນັ້ນເອງນະ. ແລ້ວທີ່ສຳຄັນ ບໍລິເວນມຸມປາກເນາະ, ຄົນໃດທີ່ມັກເປັນສິວເປັນຝ້າຢູ່ບໍລິເວນມຸມປາກ, ທີ່ຈິງກໍບໍ່ໄດ້ມັກເນາະທຸກທ່ານ ແຕ່ມັນຫາກເປັນ, ຄືບໍລິເວນມຸມປາກເຮົາຈະກ່ຽວພັນເລື່ອງຂອງລະບົບຂັບຖ່າຍ. ຄົນໃດທີ່ທ້ອງອືດທ້ອງເຟີ້, ອາຫານບໍ່ຍ່ອຍ, ເວລາກິນເຜັດໆເຂົ້າໄປຮູ້ສຶກຮ້ອນກະເພາະ, ອັນນີ້ຄືສົ່ງຜົນກໍ່ໃຫ້ເກີດມີບັນຫາເລື່ອງຂອງການເປັນສິວເປັນຝ້າຢູ່ບໍລິເວນມຸມປາກນະ ໃນຈຸດນີ້. ຕໍ່ມາປຶບ ເລື່ອງຂອງກະເມັນເນາະ, ສຳລັບກະເມັນ ຫຼື ເຮົາເອີ້ນກັນງ່າຍໆກໍຄືໜ້າຄ້າຍໆກັບເປັນຂີ້ໄຂ້ຫວັດເນາະ, ບາງຄົນເອີ້ນພາສາພື້ນບ້ານກໍຈະເປັນຂີ້ໄຂ້ຫວັດ. ເມື່ອກ່ອນຂ້າພະເຈົ້າຈະເປັນແບບນີ້ເຊັ່ນດຽວກັນ, ມີບັນຫາເລື່ອງຂອງການເປັນກະ, ຄືເປັນກະກຳມະພັນ. ເອື້ອຍຂອງຂ້າພະເຈົ້າຍັງບໍ່ໄດ້ແຕ່ງງານ, ແຕ່ມີບັນຫາເລື່ອງຂອງການເປັນຝ້າ. ສະແດງວ່າມັນບໍ່ກ່ຽວເລື່ອງຂອງການແຕ່ງງານຫຼືບໍ່ແຕ່ງງານ, ແມ່ນຫຼືບໍ່ແມ່ນ? ບາງຄົນແຕ່ງງານແລ້ວເປັນຫຍັງໜ້າຈຶ່ງໃສກວ່າຄົນທີ່ເປັນສາວ? ຍ້ອນວ່າກ່ຽວພັນເລື່ອງຂອງພາຍໃນ ແລະ ທີ່ສຳຄັນການດູແລເນາະ, ການດູແລຕົວເອງໃນຊ່ວງໄວທີ່ເຮົາໃຊ້ຜະລິດຕະພັນຄວາມງາມນັ້ນເອງນະ. ອັນນີ້ເລື່ອງຂອງກະເມັນ, ເລື່ອງຂອງຮອຍຫ່ຽວເນາະ, ຮອຍຫ່ຽວ ຮອຍຫ່ຽວກໍຄືມັນມີສອງແບບ, ກໍຄື ໜຶ່ງກໍຄືຮອຍຫ່ຽວຊົ່ວຄາວເນາະ. ສຳລັບຮອຍຫ່ຽວຊົ່ວຄາວກໍຄືເວລາເຮົາຍິ້ມ ເຮົາຫົວ ເຮົາມີຄວາມສຸກ ຈະເຫັນແມ່ນຫຼືບໍ່ແມ່ນ? ຈະເຫັນຢູ່ບໍລິເວນຫາງຕາເນາະ, ຫາງຕາເຮົາກໍຈະຮູ້ສຶກວ່າມັນມີຂີດສອງຂີດສາມຂີດ ແລ້ວແຕ່ທ່ານຈະໄລ່ກັນເນາະ, ທ່ານຈະນັບເອົາເນາະ. ແລ້ວກໍຮອຍຫ່ຽວຖາວອນ ກໍຄືຮອຍຫ່ຽວທີ່ກ່ຽວພັນເລື່ອງຂອງອາຍຸນະ, ເລື່ອງຂອງໄວ. ປາສະຈາກບໍ່ໄດ້ 60 ປີກໍຕ້ອງໄດ້ຫ່ຽວ ແມ່ນຫຼືບໍ່ແມ່ນ? ເພາະບອກວ່າໃນການສ້າງຄໍລາເຈນ ອີລາສຕິນ ກໍຄືຕັ້ງແຕ່ອາຍຸ 30 ປີຂຶ້ນໄປຈະຫຼຸດລົງປີລະ 1% ແລ້ວ 40 ປີ 50 ປີຂຶ້ນໄປ ມັນຈະຢຸດການສັງເຄາະ ແລະ ຢຸດການ ເອີ້ນວ່າສ້າງຄໍລາເຈນຂຶ້ນມາ. ເປັນຫຍັງເຮົາຈຳເປັນຕ້ອງກິນຄໍລາເຈນເພີ່ມ? ຍ້ອນວ່າ ເອີ້ນວ່າຮ່າງກາຍເຮົາບໍ່ມີການຜະລິດເລື່ອງຂອງຄໍລາເຈນ, ເຮົາຈຶ່ງໄດ້ກິນເພີ່ມ ເພື່ອຊ່ວຍກະຕຸ້ນເຮັດໃຫ້ 60 ລ້ານລ້ານເຊວຂອງເຮົາມັນເຮັດວຽກເປັນປົກກະຕິນະ. ຢູ່ໃນຈຸດນີ້ ສຳລັບເລື່ອງຂອງຮອຍຫ່ຽວຍ່ອນເນາະ, ເຮົາຕ້ອງໄດ້ດູແລ, ບໍ່ຢາກໃຫ້ແກ່ກ່ອນໄວ ກໍຕ້ອງໄດ້ດູແລຕັ້ງແຕ່ດຽວນີ້ນະ. ຕໍ່ໄປປຶບ ເຮົາມາເບິ່ງເນາະ ໃນຈຸດນີ້ເອງ ຂ້າພະເຈົ້າ ປະທັບໃຈຜະລິດຕະພັນຄັງເຊັນ ກໍຄືຂ້າພະເຈົ້າເຄີຍເຫັນຫຼາຍໆຄົນເນາະ ເຄີຍເຫັນຫຼາຍໆຄົນໃຊ້ຄຣີມທົ່ວໄປຕາມທ້ອງຕະຫຼາດ ຫຼືໃຊ້ຄຣີມທີ່ສັ່ງຕາມອອນລາຍ. ທ່ານເຄີຍສັ່ງບໍ່? ສັ່ງຄຣີມຕາມອອນລາຍເຄີຍບໍ່? ຂ້າພະເຈົ້າມີລູກຄ້າຫຼາຍໆທ່ານ ເວລາທີ່ໃຊ້ແລ້ວປຶບ ເພິ່ນບອກວ່າໃຊ້ຄັ້ງແລກ ໂອ້ຍ ເອົາມາອວດເນາະ ເອົາໜ້າມາອວດເຮົາເລີຍວ່າໃຊ້ຄັງເຊັນບັກດົນໆລະ ຄືວ່ານານເຫັນຜົນ ເຫັນບໍ່ ເຮົາໄປສັ່ງຄຣີມອອນລາຍແບບນັ້ນແບບນີ້ ຊຸດໜຶ່ງ 100 200 ບາດ 400-500 ບາດ ມາໃຊ້ເຫັນບໍ່ ອາທິດດຽວໜ້າຂາວ ແຕ່ພໍຜ່ານໄປ 1 ເດືອນຫາຍຫົວເລີຍ ບໍ່ເຫັນໜ້າຄົນມາອວດໜ້າເຮົາເລີຍເນາະ. ພໍກັບມາອີກທີໜຶ່ງ ພໍເຈີກັນປຶບ ໂອ້ໂຫ ໜ້າຂຶ້ນເປັນຜື່ນ ເປັນສິວ ເປັນແບບອັກເສບຂັ້ນຮຸນແຮງເລີຍ ຈົນອອກເຮືອນບໍ່ໄດ້ນະ. ດຽວຊ່ວງທ້າຍທ່ານຈະເຫັນວ່າມັນເປັນແບບໃດເນາະ ສຳລັບລູກຄ້າຂອງຂ້າພະເຈົ້າທີ່ສັ່ງຄຣີມອອນລາຍນະ. ອັນນີ້ເຂົາບອກວ່າເປັນຄຣີມເຖື່ອນ ຕຳຫຼວດບຸກຈັບບໍລິສັດຄຣີມກວ່າ 20,000 ຕະຫຼັບເນາະ ຜະສົມສານເຄມີອັນຕະລາຍ ຂາຍສົ່ງໃຫ້ເນັດໄອດອລເນາະ ນຳໄປຂາຍຕໍ່ ທີ່ຂາຍຕາມເນັດນະ ທີ່ເຂົາຈັບກ່ອງຄຣີມແລ້ວຖ່າຍ ບາງຄົນນະ ໂຄສະນາຂາຍຄຣີມແຕ່ໂຊນົມມີບໍ່? ສະແດງວ່າຢາກໃຫ້ຄົນປະທັບໃຈເລື່ອງຂອງຕົວເອງຫຼາຍກວ່າຄຣີມ. ຄົນທີ່ໂຄສະນາຢູ່ຕາມເນັດຕ່າງໆ ເຂົາບໍ່ໄດ້ໃຊ້ດອກທຸກທ່ານ. ກາຣັນຕີ 99% ບໍ່ໄດ້ໃຊ້ຄຣີມທີ່ເຂົາໂຄສະນາ. ເຊື່ອບໍ່? ສະແດງວ່າຄົນທີ່ໄປໃຊ້ຄືບໍ່ເຂົ້າໃຈເລື່ອງຂອງລະບົບການຂາຍ. ປັດຈຸບັນນີ້ ໂອ້ໂຫ ທຸກສິ່ງທຸກຢ່າງຂາຍທາງອອນລາຍ. ແມ່ນຫຼືບໍ່ແມ່ນ? ແມ້ກະທັ່ງບາງຄົນນະ ຂາຍຕົວເອງທາງອອນລາຍກໍມີ. ແມ່ນບໍ່? ອັນນີ້ເຮົາຕ້ອງມີເບິ່ງມາດຕະຖານໃນການທີ່ຈະໃຊ້ຜະລິດຕະພັນນະ ໃນຈຸດນີ້. ເຫັນບໍ່? ຂະບວນການຜະລິດຕ່າງໆ ມັນບໍ່ໄດ້ເປັນໂຮງງານ ມັນບໍ່ໄດ້ຜ່ານຂະບວນເລື່ອງຂອງມາດຕະຖານ GMP ຕ່າງໆ ແຕ່ຜ່ານຂະບວນເລື່ອງຂອງ ອັນນີ້ຈະເປັນຄູນ້ຳສີເນາະ ຄູນ້ຳສີທີ່ເຮົາທາເຮືອນນະ ເຂົາຈະເອົາໄປເຮັດເລື່ອງຂອງອຸປະກອນທີ່ປະສົມເນາະ ປະສົມຄຣີມ ແລ້ວກໍເອົາໂຕທີ່ມັນມີອັນປັ່ນເນາະ ປັ່ນແລ້ວກໍແພັກໃສ່ກ່ອງນະ ໄປຂາຍ. ເຫັນບໍ່? ມັນຈະເປັນແບບນີ້ເລີຍ. ອັນນີ້ຂ້າພະເຈົ້າເຫັນຢູ່ເຟສ ແລ້ວກໍໝູ່ທີ່ເພິ່ນຂາຍເນາະ ຂາຍຜະລິດຕະພັນຄວາມງາມ ແລ້ວສົ່ງມາໃຫ້. ເຫັນບໍ່? ອັນນີ້ກໍຄືເປັນຄຣີມເຖື່ອນທີ່ວ່າຫຼາຍໆຄົນໃຊ້ແລ້ວມີບັນຫາເລື່ອງຂອງຜິວພັນເນາະ ມະຫາສານເລີຍ. ປັດຈຸບັນນີ້ເລື່ອງຂອງຄຣີມຂາຍຕາມເນັດ ເຫັນບໍ່? ເຫັນບໍ່? ເປັນຕາໃຊ້ບໍ່ທຸກທ່ານ? ໂອ້ໂຫ ຢາກເອົາໄປຖິ້ມເລີຍເນາະ ເຫັນບໍ່? ມີບັນຫາ ເຫັນບໍ່? ຫຼັງຈາກທີ່ການໃຊ້ປຶບ ທ່ານໃດທີ່ຢາກໃຊ້ຄຣີມທີ່ລາຄາຖືກໆ ລະວັງໄວ້ ເພາະບໍ່ມີຄຸນນະພາບ ສິນຄ້າໂຕໃດທີ່ມີຄຸນນະພາບສູງແລ້ວຂາຍລາຄາຖືກ. ແມ່ນຫຼືບໍ່ແມ່ນທຸກທ່ານ? ສິນຄ້າ ລາຄາກັບຄຸນນະພາບມັນຕ້ອງຄຽງຄູ່ກັນ. ຄົນທີ່ມີຄຸນນະພາບຢ່າງເຮົາຕ້ອງໃຊ້ສິນຄ້າທີ່ມີຄຸນນະພາບເທົ່ານັ້ນ ແມ່ນບໍ່? ຕົບມືໃຫ້ກັບຕົວທ່ານແດ່ເນາະ. ອັນນີ້ຄືສຳລັບຄົນທີ່ບໍ່ມີຄຸນນະພາບ, ຄົນທີ່ເອີ້ນວ່າບໍ່ຮັກຕົວເອງແລ້ວໄປໃຊ້ແບບນີ້, ເຫັນແຕ່ລາຄາເປັນມາດຕະຖານ ແຕ່ບໍ່ໄດ້ເບິ່ງເລື່ອງຂອງຄຸນນະພາບເປັນມາດຕະຖານນະ. ເວລາໃຊ້ປຶບ ມີບັນຫາປຶບ ແກ້ໄຂຍາກ. ບາງຄົນນະ ຕ້ອງໄດ້ໄປຄລີນິກ, ຕ້ອງໄດ້ໄປສູນເສີມຄວາມງາມ ຈຶ່ງກໍ່ໃຫ້ເກີດ ເອີ້ນວ່າລາຍຈ່າຍມະຫາສານເລີຍນະ ຈາກການໃຊ້ຄຣີມລາຄາຖືກ. ແມ່ນບໍ່? ຕໍ່ມາ ອັນນີ້ຄືເຂົາເຈົ້າໄດ້ແພັກໃສ່ ເອົາໃສ່ເປັນກ່ອງ ແລ້ວກໍຂາຍສົ່ງໃຫ້ຕາມຮ້ານຕ່າງໆ ແລ້ວເຂົາເຈົ້າກໍໄປແພັກໃສ່ກ່ອງໄປຂາຍຕໍ່. ເຫັນບໍ່? ໄດ້ຍິນບໍ່? ຄຣີມປຸງ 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 ແມ່ນຫຍັງຕ່າງໆ ທີ່ຂາຍທົ່ວໄປຕາມທ້ອງຕະຫຼາດ ຜະລິດມາຈາກຈຸດນີ້ເລີຍ. ເຫັນບໍ່? ປຸງກັນເອົາເອງ ໂດຍທີ່ບໍ່ໄດ້ຮຽນມາ ບໍ່ໄດ້ສຶກສາມາ ບໍ່ໄດ້ເປັນໝໍ ບໍ່ໄດ້ເປັນແພດຊ່ຽວຊານກ່ຽວກັບເລື່ອງຂອງຄວາມງາມ ແຕ່ມາປຸງຄຣີມໃຊ້ເອງເນາະ ກໍ່ໃຫ້ເກີດມີບັນຫາເລື່ອງຂອງໃບໜ້າເປັນແບບນີ້. ຢາກໄດ້ບໍ່ແບບນີ້ທຸກທ່ານ? ບໍ່ຢາກໄດ້ເນາະ. ເຮົາຕ້ອງໄດ້ໃຊ້ຜະລິດຕະພັນທີ່ຄວບຄູ່ກັບຜິວພັນຂອງເຮົານັ້ນເອງ. ເຮົາໄປເບິ່ງມາດຕະຖານຂອງຜະລິດຕະພັນຄວາມງາມຂອງຄັງເຊັນມີຫຍັງແດ່. ກ່ອນໄປປຶບ ເຮົາມາເບິ່ງໜ້າທີ່ຂອງຜິວເນາະ. ໜ້າທີ່ຂອງຜິວຂອງເຮົາກໍຄື ມີການຜັດປ່ຽນ ແລະ ການຖ່າຍເທຂອງເສຍນັ້ນເອງ. ຜິວເຮົາທຸກໆ 28 ວັນຈະມີການຖ່າຍເທຂອງເສຍ ແລະ ມີການຂັບຖ່າຍເລື່ອງຂອງເຊວຜິວທີ່ເອີ້ນວ່າມັນຕາຍແລ້ວ ມັນເສື່ອມແລ້ວ ຈະມີການຂັບຖ່າຍອອກ. ແລ້ວຕົວທີສອງກໍຄືດູດຊັບສານອາຫານ. ສານອາຫານທີ່ເຮົາຫຼໍ່ລ້ຽງເຊວຜິວຂອງເຮົາ ມັນຈະດູດຊັບໄປບຳລຸງເນາະ ເອີ້ນວ່າຜິວຊັ້ນໜັງແທ້ຂອງເຮົານະ ເຮັດໃຫ້ຜິວຊັ້ນໜັງແທ້ຂອງເຮົາເກີດຂະບວນການໃນການປັບປ່ຽນຕົວເອງ ແລ້ວເຮັດໃຫ້ຜິວເຮົາງາມຂຶ້ນ ແລ້ວພັກອອກມາ ຜິວເຮົາກໍຈະງາມແບບທຳມະຊາດ ແລ້ວກໍຈະສົ່ງຜົນເຮັດໃຫ້ຜິວທາງນອກຂອງເຮົາໃສແບບທຳມະຊາດເຊັ່ນດຽວກັນ. ຕໍ່ມາກໍຄືເລື່ອງຂອງການປົກປ້ອງເນາະ, ເລື່ອງຂອງການປົກປ້ອງ. ຜິວເຮົາມີໜ້າທີ່ໃນການປົກປ້ອງຢູ່ໃນຕົວ, ແຕ່ມັນບໍ່ໄດ້ເຕັມທີ່ສຳລັບທ່ານທີ່ຢາກປົກປ້ອງເພີ່ມເຕີມນະ. ສຳລັບຜິວເຮົາກໍມີໜ້າທີ່ໃນຊ່ວຍຂອງການປົກປ້ອງເຊັ່ນດຽວກັນ. ຕໍ່ໄປເຮົາມາເບິ່ງມາດຕະຖານຂອງຜະລິດຕະພັນ. ເປັນຫຍັງເຮົາຈຳເປັນຕ້ອງໃຊ້ຜະລິດຕະພັນຄັງເຊັນ? ມັນມີມາດຕະຖານຄົບຫົກຢ່າງ, ຫົກຂໍ້ເນາະ, ຢ່າງໜ້ອຍຕ້ອງຄົບຫົກຂໍ້. ໜຶ່ງກໍຄືມີພື້ນຖານຄວາມເປັນມາທາງວິຊາການຢ່າງຊັດເຈນ. ສຳລັບຄຣີມຂອງຄັງເຊັນຂອງເຮົາມີພື້ນຖານທາງເປັນມາຂອງວິຊາການຢ່າງຊັດເຈນ ກໍຄືເຮົາຮູ້ຈັກໂຮງງານຜະລິດວ່າຜະລິດຢູ່ໃສ ປະເທດໃດເນາະ ເຈົ້າຂອງຜະລິດແມ່ນໃຜ. ເພາະສະນັ້ນ ມາດຕະຖານໃນຈຸດນີ້ເອງເຮັດໃຫ້ເຮົາໝັ້ນໃຈວ່າ ກ່ອນທີ່ເຮົາຈະໃຊ້ຜະລິດຕະພັນທີ່ມີຄຸນນະພາບ ເຮົາຕ້ອງຮູ້ທີ່ໄປທີ່ມາຂອງຜະລິດຕະພັນ. ບາງທ່ານນະ ໃຊ້ຄຣີມທົ່ວໄປຕາມທ້ອງຕະຫຼາດ ເວລາໃຊ້ປຶບເນາະ ສັ່ງອອນລາຍປຶບ ເວລາໃຊ້ມີບັນຫາ ເຮົາໂທຫາເຂົາມາຮັບຜິດຊອບໄດ້ບໍ່? ບໍ່ໄດ້. ເພາະສະນັ້ນ ເວລາໃຊ້ຢູ່ຄັງເຊັນປຶບ ເວລາເກີດມີບັນຫາຫຍັງ ເຮົາສາມາດທີ່ຈະແກ້ໄຂຊ່ວຍ ເອີ້ນວ່າປະກັນເລື່ອງຂອງຄວາມພໍໃຈນັ້ນເອງເນາະ ໃນຈຸດນີ້. ແລ້ວຕໍ່ມາກໍຕ້ອງມີຜົນການໃຊ້ທີ່ເຫັນຜົນຢ່າງຊັດເຈນ. ຜົນການໃຊ້ທີ່ເຫັນຜົນຢ່າງຊັດເຈນ ເຮົາສັງເກດເບິ່ງ ແລະ ເຮົາວິເຄາະເບິ່ງວ່າ ບໍລິສັດຄັງເຊັນປັດຈຸບັນນີ້ກໍ່ຕັ້ງໄດ້ຈັກປີທຸກທ່ານ? 23 ປີ ສະແດງວ່າສິນຄ້າໄດ້ຄຸນນະພາບ ແມ່ນຫຼືບໍ່ແມ່ນ? ຖ້າສິນຄ້າບໍ່ດີ ຢູ່ໄດ້ບໍ່ 23 ປີ? ເພາະວ່າມີສະມາຊິກທີ່ປະສົບຜົນສຳເລັດຈາກການ ເອີ້ນວ່າສິນຄ້າເນາະ ການແນະນຳສິນຄ້າ ການທີ່ໃຊ້ດີແລ້ວບອກຕໍ່. ຄວາມງາມເຊັ່ນດຽວກັນເນາະ ຄວາມງາມເຊັ່ນດຽວກັນ ເວລາໃຊ້ດີປຶບ ເຮົາຢາກບອກຕໍ່ ເພາະມີຄົນທັກຄົນຖາມ. ເມື່ອກ່ອນໜ້າເຮົາມີບັນຫາ ຄົນທີ່ໜ້າມີບັນຫາເປັນຈຸດຂາຍ ເຮັດໃຫ້ທ່ານສາມາດທີ່ຈະປະສົບຜົນສຳເລັດໄດ້ໄວ. ຍ້ອນຫຍັງລະ? ກ່ອນເຮົາເຂົ້າມາປຶບ before ເນາະ ຖ່າຍຮູບໄວ້ປຶບ ມາໃຊ້ຜະລິດຕະພັນຄັງເຊັນ. ຕອນທີ່ຂີ້ລ້າຍກໍບໍ່ຕ້ອງແນະນຳຄວາມງາມເທື່ອ ແນະນຳສິນຄ້າທົ່ວໄປ. ໂອເຄບໍ່ທຸກທ່ານ? ເວລາເຮົາໃຊ້ປຶບ ໜ້າເຮົາໃສ ເອົາຮູບ before after ມາປຽບທຽບ ເອົາຈັດໃສ່ແຟ້ມໄປປຶບ ປິດການຂາຍໄດ້ສຸດຍອດຫຼາຍ. ເຂົາເຈົ້າມີປະສົບການໃນຈຸດນີ້ ຄືເອົາຮູບຕອນທີ່ມີບັນຫາ ແລ້ວກະຮູບຕອນທີ່ເຮົາໃຊ້ແລ້ວເຫັນຜົນ. ທຸກຄົນບໍ່ມີຄຳວ່າປະຕິເສດເນາະ. ອັນນີ້ຄືຈຸດເດັ່ນຂອງຜະລິດຕະພັນ ແລ້ວກະເອີ້ນວ່າຜົນການໃຊ້ເນາະ ທີ່ເຫັນຜົນຢ່າງຊັດເຈນ. ຕໍ່ມາກໍຄືຕ້ອງເປັນສິນຄ້າທີ່ໃຊ້ແລ້ວໝົດໄປ. ສິນຄ້າເຮົາໃຊ້ແລ້ວໝົດໄປບໍ່ທຸກທ່ານ? ໝົດເຊັ່ນດຽວກັນ. ສິນຄ້າທົ່ວໄປກໍໃຊ້ແລ້ວໝົດໄປເຊັ່ນດຽວກັນ. ແຕ່ໝົດໄປແລ້ວມັນໄດ້ຫຍັງແດ່ເນາະ? ໃນຈຸດນີ້ເຮົາສາມາດທີ່ຈະໄປ ເອີ້ນວ່າວິເຄາະເນາະ ໃນສ່ວນຂອງການຕະຫຼາດ. ແລ້ວຕໍ່ມາກໍຄືຕ້ອງໄດ້ຮັບການຍອມຮັບຈາກໃນປະເທດ ແລະ ນານາປະເທດ. ຄຳວ່າການຍອມຮັບເກີດຈາກຄົນທີ່ໃຊ້ແລ້ວເຫັນຜົນ, ຄົນທີ່ໃຊ້ແລ້ວປະທັບໃຈ, ມັນເກີດການຍອມຮັບລະດັບສາກົນ, ລະດັບໂລກ, ລະດັບນານາຊາດເນາະ ໃນຈຸດນີ້. ຕໍ່ມາຕ້ອງເປັນສິນຄ້າທີ່ມີຈຸດເດັ່ນເນາະ ແຕກຕ່າງຈາກສິນຄ້າທົ່ວໄປໃນທ້ອງຕະຫຼາດ. ຈຸດເດັ່ນຂອງຜະລິດຕະພັນຄັງເຊັນຂອງເຮົາກໍຄືເລື່ອງຂອງ 5 ປ ນັ້ນເອງ. 5 ປ ມີຫຍັງແດ່? ໜຶ່ງ ປະໂຫຍດ ແມ່ນບໍ່? ສອງ ປະຢັດ, ສາມ ປະສິດທິພາບ, ສີ່ ປອດໄພ ແລະ ຫ້າ ປະກັນຄວາມພໍໃຈ. ເຮົາໃຊ້ດີ ເຮົາສາມາດແນະນຳຕໍ່, ປະກັນເລື່ອງຂອງຄວາມພໍໃຈ, ຄຸນນະພາບມັນໄດ້ສຸດຍອດ. ເຮົາໃຊ້ແລ້ວປະທັບໃຈ, ເຮົາຈຶ່ງສາມາດທີ່ຈະແນະນຳຕໍ່ໄດ້. ບໍ່ມີສິນຄ້າໃດທີ່ເຮົາໃຊ້ບໍ່ດີແລ້ວເຮົາໄປແນະນຳຄົນອື່ນຕໍ່, ແມ່ນຫຼືບໍ່ແມ່ນທຸກທ່ານ? ເຮົາໃຊ້ດີແລ້ວເຮົາຈຶ່ງສາມາດທີ່ຈະບອກຕໍ່, ສົ່ງຕໍ່ ເພື່ອຢາກໃຫ້ຄົນອື່ນງາມຂຶ້ນ, ເພື່ອຢາກໃຫ້ຄົນອື່ນໜ້າຕາດີຂຶ້ນ. ອັນນີ້ຄືເຮົາຕ້ອງການຢາກຈະຊ່ວຍເຫຼືອນະ. ຕໍ່ໄປເລື່ອງຂອງລາຄາເນາະ, ລາຄາຕ້ອງເປັນທຳ, ລາຄາມັນທຽບເທົ່າເລື່ອງຂອງຄຸນນະພາບ. ເໝືອນກັບລົດຈັກຈີນ, ລົດຈັກໄທເນາະທຸກທ່ານ. ລົດຈັກຈີນລາຄາຖືກບໍ່? ໄທແພງບໍ່? ບໍ່ໄດ້ແພງດອກເນາະ ຖ້າປຽບທຽບເລື່ອງຂອງຄຸນນະພາບ. ເປັນຫຍັງໄອໂຟນ 6 ຈຶ່ງວ່າລາຄາສູງກວ່າຍີ່ຫໍ້ອື່ນ? ເປັນຫຍັງຈຶ່ງລາຄາສູງກວ່າ? ເພາະເວລາຄົນທີ່ໃຊ້ແລ້ວມັນປະທັບໃຈ, ມັນໄດ້ໃຈ, ມັນໄດ້ຄົບທຸກຢ່າງທີ່ເຂົາຕ້ອງການ. ອັນນັ້ນຄືມາດຕະຖານເລື່ອງຂອງການໃຊ້ຜະລິດຕະພັນເນາະ. ເພາະສະນັ້ນມື້ນີ້ເຮົາຕ້ອງເລືອກໃຊ້ຜະລິດຕະພັນທີ່ມີມາດຕະຖານຄົບຫົກຂໍ້ເປັນຢ່າງໜ້ອຍເນາະ. ຕົບມືໃຫ້ກັບບໍລິສັດຄັງເຊັນທີ່ໄດ້ມາດຕະຖານນັ້ນ. ສິນຄ້າຂອງຄັງເຊັນຄົບມາດຕະຖານຄົບຫົກຂໍ້ເລີຍເນາະ, ມາດຕະຖານທີ່ວ່າເຮົາຕ້ອງການມັນຢູ່ໃນຄັງເຊັນ. ເພາະສະນັ້ນມື້ນີ້ເປັນຫຍັງຂ້າພະເຈົ້າຢາກມາແບ່ງປັນໃນສ່ວນຂອງຜະລິດຕະພັນຄັງເຊັນ? ເຮົາຈຳເປັນຫຍັງບໍ່ທີ່ຕ້ອງໃຊ້ຜະລິດຕະພັນຄັງເຊັນ? ເປັນຫຍັງເຮົາບໍ່ໃຊ້ຜະລິດຕະພັນອັນອື່ນກະໄດ້? ທ່ານອາດຈະຜ່ານເນາະ ສິນຄ້າມາຫຼາກຫຼາຍຍີ່ຫໍ້ຈົນນັບບໍ່ຖ້ວນ, ສິນຄ້າຕາມທ້ອງຕະຫຼາດມີເປັນຫຼາຍຮ້ອຍຫຼາຍພັນລາຍການ, ແຕ່ເປັນຫຍັງເຮົາຈຶ່ງມາເລືອກໃຊ້ແບຣນຂອງຄັງເຊັນເນາະ? ໃນຈຸດນີ້ເອງເບິ່ງໃນສ່ວນຂອງຜະລິດຕະພັນເນາະ, ມາເບິ່ງວ່າເປີດທາງສູ່ຜິວງາມອວດຜິວໃສທີ່ບໍ່ມີແປ້ງ, ຄົບຖ້ວນຕາມຂັ້ນຕອນຫ້າປະສານດ້ວຍຊຸດຄຣິສຕິນໂຄຄູ. ມື້ນີ້ຂ້າພະເຈົ້າຈະແນະນຳເລື່ອງຂອງຊຸດພື້ນຖານໃນການດູແລເລື່ອງຂອງຜິວທ່ານ. ບາງທ່ານເຂົ້າມາອາດຈະເປີດແຄດຕາລັອກເບິ່ງເນາະ ວ່າເປັນຫຍັງສິນຄ້າຄັງເຊັນຄືມີຫຼາຍໂຕແທ້ ຄືມີຫຼາຍກຸ່ມແທ້ ບໍ່ຮູ້ຈະໃຊ້ໂຕໃດ. ມື້ນີ້ຂ້າພະເຈົ້າຈະມາແນະນຳໃນສ່ວນຂອງຊຸດພື້ນຖານໃນການດູແລຜິວຂອງຕົວເອງນະ ຄືເປັນເບສິກເລີຍນະ. ມາເບິ່ງໃນສ່ວນຂອງຜະລິດຕະພັນ ຊິ້ນແລກເລີຍເນາະ ທີ່ຢາກຈະແນະນຳ. ຫຼັງຈາກທີ່ເຮົາລ້າງໜ້າດ້ວຍໂຟມ ຫຼື ສະບູຕາມສະພາບຜິວຂອງເຮົາແລ້ວນະ ກໍຈະແນະນຳເລື່ອງຂອງເປັນຄຣີມນ້ຳນົມ ຫຼື ຜະລິດຕະພັນ Cleansing Milk. ສຳລັບຜະລິດຕະພັນຄຣີມນ້ຳນົມ, ຄຣີມນ້ຳນົມກໍຄືເປັນສານສະກັດຈາກນ້ຳມັນອາໂວຄາໂດ ແລະ ສານສະກັດຈາກເອນຊາຍຂອງໝາກຫຸ່ງ. ບາງຄົນບອກວ່າ ເອະ ເຮົາບໍ່ຢາກຊື້ຄຣີມນ້ຳນົມ ເຮົາໄປເອົາຢາງໝາກຫຸ່ງໃກ້ບ້ານເຮົາມາລ້າງໜ້າດີບໍ່? ໄດ້ບໍ່? ບໍ່ໄດ້. ເພາະສະນັ້ນ ຄຳວ່າສານສະກັດກໍຄືສະກັດເອົາຍອດຂອງໂຕທີ່ຊ່ວຍທຳຄວາມສະອາດເລື່ອງຂອງຜິວພັນຂອງເຮົາ. ເອີ້ນວ່າມັນເປັນຕົວຊ່ວຍທຳຄວາມສະອາດ ເປີດຮູຂຸມຂົນເນາະ ດູແລເລື່ອງຂອງການກຳຈັດແບັກທີເຣຍຢູ່ໃນຮູຂຸມຂົນໃບໜ້າຂອງເຮົາ. ແລະ ທີ່ສຳຄັນ ຄົນໃດທີ່ແຕ່ງໜ້າໜັກໆເລື້ອຍໆເນາະ ໃສ່ເມກອັບເລື້ອຍໆ ໃສ່ບັດສະອອນ ໃສ່ພວກອາຍໄລເນີ ພວກຫຍັງຕ່າງໆ ພວກອາຍແຊໂດ ເວລາເຮົາໃສ່ໄປປຶບ ຖ້າເຮົາລ້າງໜ້າ ແນ່ນອນວ່າເຮົາລ້າງທຳມະດາບໍ່ສະອາດແນ່ນອນ. ເພາະສະນັ້ນ ຄຣີມນ້ຳນົມເປັນຕົວຊ່ວຍຕົວໜຶ່ງທີ່ເຮັດໃຫ້ຜິວຂອງທ່ານງາມ ຈາກຜິວຊັ້ນໜັງແທ້ຈົນເຖິງຜິວຊັ້ນໜັງກຳພ້າ. ສຳລັບຄຣີມນ້ຳນົມຄືເປັນຕົວຊ່ວຍໃນການທຳຄວາມສະອາດຮູຂຸມຂົນ ກຳຈັດໄຂມັນອຸດຕັນເນາະ ເຮັດໃຫ້ຜິວເຮົາສະອາດໝົດຈົດ. ສຳລັບໃນຈຸດນີ້ ຕໍ່ມາປຶບ ເລື່ອງຂອງຜະລິດຕະພັນຄຣີມຂັດ ຫຼື ເປັນຜະລິດຕະພັນທີ່ຊ່ວຍຜັດປ່ຽນເຊວຜິວຂອງໃບໜ້າຂອງເຮົານະ. ຄຣີມຂັດຄັງເຊັນມີສອງແບບເນາະ ໃຫ້ທ່ານເລືອກໃຊ້ ແຕ່ເປັນການຜັດປ່ຽນເຊວຜິວເນາະ ມັນຈະມີສອງແບບໃຫ້ທ່ານເລືອກ. ດຽວເຮົາ ຂັ້ນຕອນຕໍ່ໄປເນາະ ໃນຈຸດນີ້ກໍຄືເລກ 28 18 67. ມື້ນີ້ຂ້າພະເຈົ້າຈະມາບອກເລກ ທ່ານໃດຫຼິ້ນຫວຍເນາະ ຈົດໄວ້ເລີຍເນາະ ຈົດໄວ້ເລີຍ ອອກແນ່ນອນເນາະ ມື້ແລງ ໂອເຄເນາະ. ບໍ່ແມ່ນເນາະ ໃນຈຸດນີ້ກໍຄືຄຳວ່າ 28 28 ເຮົາໄດ້ຮູ້ໄປແລ້ວ ກໍຄືທຸກໆ 28 ວັນ ຜິວເຮົາຈະມີການຂັບຂອງເສຍໜຶ່ງຄັ້ງ. ທຸກໆ 28 ວັນ ຜິວເຮົາຈະມີການຂັບຂອງເສຍ. ແລ້ວ 18 ກໍຄືນ້ຳໜັກຂີ້ໄຄທົ່ວຮ່າງກາຍຂອງເຮົາ. ນ້ຳໜັກຂີ້ໄຄທົ່ວຮ່າງກາຍຂອງເຮົາ ຕັ້ງແຕ່ເຮົາເກີດຈົນເຖິງປັດຈຸບັນ ຖ້າເຮົາບໍ່ມີການຜັດປ່ຽນອອກ ຄືນ້ຳໜັກມັນຈະ 18 ກິໂລ ເທົ່າກັບເດັກນ້ອຍອາຍຸ 6 ຫາ 7 ປີ. ໜັກບໍ່ທຸກທ່ານ? 18 ກິໂລ ຍົກເກືອບບໍ່ຂຶ້ນແມ່ນບໍ່? ຖ້າມື້ນີ້ເຮົາບໍ່ມີການຂັດອອກ ເຮົາບໍ່ມີການຜັດປ່ຽນອອກ ເຫັນບໍ່ ຄົນໃດທີ່ວ່າບາງຄົນຜິວລຽບນຽນ ແຕ່ວ່າໜ້າເປັນຫຍັງໝອງຄ້ຳ ຕົບໄຂ່ມຸກກໍບໍ່ເຂົ້າ ແມ່ນບໍ່? ເວລາຕົບແລ້ວເປັນຫຍັງມັນຈຶ່ງບໍ່ນຽນລະອຽດ ມັນຈຶ່ງບໍ່ໃສ ມັນຈຶ່ງບໍ່ຜ່ອງ? ໃສ່ມາດົນແລ້ວ ເປັນຫຍັງໜ້າຄືບໍ່ຊຶມຊັບໄຂ່ມຸກ? ຍ້ອນວ່າເຮົາບໍ່ມີການທຳຄວາມສະອາດເລື່ອງຂອງຜິວໃບໜ້າຂອງເຮົາ ແລະ ບໍ່ມີການຂັບຂອງເສຍອອກໄປ. ຄ້າຍໆກັບຮ່າງກາຍຂອງເຮົາ ຖ້າມື້ນີ້ເຮົາກິນອາຫານເນາະ ກິນອາຫານທີ່ມີວິຕາມິນ ມີຫຍັງລົງໄປຕ່າງໆ ບໍ່ມີການຂັບຖ່າຍອອກ ມັນຈະດູດຊຶມເອົາໂຕທີ່ມັນເນົ່າ ໂຕທີ່ມັນ ເອີ້ນວ່າເປັນຂອງເສຍແລ້ວ ເຂົ້າມາຫຼໍ່ລ້ຽງເຊວໃບໜ້າເຮົາເຊັ່ນດຽວກັນ. ມື້ນີ້ຖ້າເຮົາບຳລຸງ ບຳລຸງ ບຳລຸງເຂົ້າໄປ ບໍ່ມີການຂັບຖ່າຍ ບໍ່ມີການຜັດປ່ຽນເຊວອອກ ໃບໜ້າເຮົາກໍຈະບໍ່ງາມໃສ ແລະ ຈະບໍ່ງາມໄວ. ບາງຄົນໃຊ້ຄັງເຊັນ ໃຊ້ອາທິດໜຶ່ງສອງອາທິດຢາກງາມລະ ເປັນໄປໄດ້ບໍ່? ບໍ່ໄດ້. ເພາະສະນັ້ນ ໄລຍະເວລາມັນຕ້ອງຄວບຄູ່ກັບພື້ນຖານຂອງຜິວຂອງເຮົາ. ຄົນໃດທີ່ມີພື້ນຖານຜິວທີ່ງາມຢູ່ແລ້ວ ກໍຈະເຫັນຜົນໄວ ເພາະວ່າພື້ນຖານຂອງຜິວຄືສຸຂະພາບຂອງຜິວນັ້ນເອງ. ແຕ່ຄົນໃດທີ່ມີບັນຫາເລື່ອງຂອງຜິວພັນ ກໍຕ້ອງໄດ້ທຳໃຈໃນສ່ວນຂອງການດູແລເນາະ ມັນເປັນໄປແຕ່ລະຂັ້ນຕອນໃນການດູແລເລື່ອງຂອງຜິວນະ. ມາເບິ່ງເລື່ອງຂອງແອບຣິຄອດເນາະ ແອບຣິຄອດກໍຄືເປັນຜະລິດຕະພັນທີ່ຊ່ວຍທຳຄວາມສະອາດຜິວເນາະ ແລ້ວກໍຄົນທີ່ຕ້ອງການດູແລຜິວເປັນພິເສດ ກຳຈັດເຊວທີ່ເສື່ອມສະພາບ ຊ່ວຍເປີດຮູຂຸມຂົນຮັບເອົາອອກຊີເຈນເພື່ອການສ້າງເຊວຜິວໃໝ່ ແລະ ຊ່ວຍໃຫ້ຜິວໄດ້ຮັບສານອາຫານໃນການບຳລຸງ. ອັນນີ້ຄືເປັນ ເອີ້ນວ່າເປີດທາງໃຫ້ກັບສານອາຫານທີ່ໄປຫຼໍ່ລ້ຽງເຊວຜິວຂອງເຮົານັ້ນເອງ. ຕໍ່ມາເລື່ອງຂອງໄລເທນນິງສະຄັບເນາະ ໄລເທນນິງສະຄັບເປັນຕົວຊ່ວຍໃນການຜັດປ່ຽນເຊວຜິວເກົ່າ ກຳຈັດສິ່ງເປິເປື້ອນທີ່ຕົກຄ້າງໃຫ້ອອກໄດ້ງ່າຍ ແລະ ເໝາະສຳລັບຜິວແພ້ງ່າຍ ແລະ ຜິວທີ່ອ່ອນແອ. ສຳລັບຄົນໃດທີ່ເປັນຜິວທີ່ຄ່ອນຂ້າງທີ່ຈະບາງເນາະ ເປັນຜິວທີ່ອ່ອນແອນະ ສາມາດທີ່ຈະໃຊ້ເລື່ອງຂອງໄລເທນນິງສະຄັບ ເພາະວ່າສ່ວນປະສົມຂອງມັນກໍຄືເປັນໂພລີເອທິລີນ ເປັນຜະລິດຕະພັນ ເປັນສ່ວນປະສົມທີ່ເຂົາເຈົ້າເຮັດໝາກໄຂ່ຫຼັງທຽມເນາະ ເປັນໄຕທຽມ ແລ້ວກໍເປັນຫົວໃຈທຽມ ຄືມັນເປັນຈຸດທີ່ວ່າອ່ອນໆ ເວລາເຮົາມານວດກັບຜິວຂອງເຮົາ ຄືມັນສາມາດທີ່ຈະຍືດຫຍຸ່ນກັບຜິວຂອງເຮົາໄດ້ ແລະ ທີ່ສຳຄັນ ເວລາເຮົາຂັດກັບເຊວຜິວຂອງເຮົາ ມັນຈະບໍ່ບາດໃບໜ້າ. ທ່ານເຄີຍໄປນວດໜ້າ ຫຼື ໄປຂັດໜ້າຢູ່ຕາມຮ້ານເສີມຄວາມງາມບໍ່? ບາງທ່ານອາດຈະເຄີຍ. ເຂົາເຈົ້າເຫັນເນາະ ເວລາເຮົາໄປສະຜົມ ຫຼື ເວລາເຮົາໄປ ເອີ້ນວ່າໃຊ້ບໍລິການຢູ່ສູນຄວາມງາມຕ່າງໆ ຈະເຫັນເຂົາໄປນວດໜ້າ. ເຂົາເຈົ້າເຫັນຄົນຫວຽດເນາະ ຄົນຫວຽດທີ່ເຂົາເຈົ້າໃຊ້ໂຕຂັດໜ້າ ຄືໃສ່ 10 ນິ້ວເລີຍ ນວດ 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 ແລ້ວກໍປັດ ປັດ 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 ຄືຄຣີມຂັດນະ ໃສ່ເຕັມທີ່ເລີຍ ສຸດແຮງ. ພໍລ້າງອອກປຶບ ໃບໜ້າແດງໝົດເລີຍ ແດງແບບຄ້າຍໆກັບມັນຮ້ອນ ມັນອັກເສບ. ໂອ້ ແລ້ວຜູ້ນັ້ນກໍຈົ່ມ ເປັນຫຍັງໜ້າຂ້ອຍຄືຮ້ອນແທ້ ເປັນຫຍັງໜ້າຂ້ອຍຄືໄໝ້ ຄືແສບ? ເພາະຄຣີມຂັດທົ່ວໄປຕາມທ້ອງຕະຫຼາດ ມັນເປັນເມັດຫຼ່ຽມ ຄ້າຍໆກັບເສດແກ້ວທີ່ວ່າມັນຕົກແຕກ. ເວລາເຮົາຂັດໜ້າປຶບ ມັນຈະບາດຮູຂຸມຂົນ ແລ້ວຈະກໍ່ໃຫ້ເກີດການອັກເສບ ແລະ ເຮັດໃຫ້ມີບັນຫາເລື່ອງຂອງຜິວພັນ ນະ ໃນຈຸດນີ້. ແຕ່ສຳລັບຄຣີມຂັດຂອງຄັງເຊັນຂອງເຮົາກໍຄືມັນຈະເປັນເມັດກົມ ເວລາຖືກກັບນ້ຳປຶບ ໃນການຂັດໜ້າເຮົາຈະໄດ້ໃຊ້ນ້ຳຊ່ວຍເນາະ ເວລາຂັດປຶບໃຊ້ນ້ຳຊ່ວຍ ແລ້ວມັນຈະພອງຕົວ ແລ້ວເປັນເມັດກົມ ກົມກິ້ງ ເອົາສິ່ງສົກກະປົກຢູ່ໃບໜ້າຂອງເຮົາອອກໄດ້ຢ່າງສະອາດໝົດຈົດນະ. ສຸດຍອດບໍ່ ຜະລິດຕະພັນຄັງເຊັນ? ຕົບມືໃຫ້ກັບຂັ້ນຕອນການທຳຄວາມສະອາດຂອງຄັງເຊັນແດ່ເນາະ. ຕໍ່ມາປຶບ ໃນສ່ວນຂອງການບຳລຸງ ຄືເປັນຂັ້ນຕອນທີສາມເນາະ. ຂັ້ນຕອນທີສາມໃນການບຳລຸງກໍຄືເປັນ Basic Skin Moisturizer ເນາະ ເຊິ່ງວ່າເປັນຄຣີມ ປະເພດຄຣີມທີ່ວ່າເປັນວິຕາມິນອີ ທີ່ຊ່ວຍເລື່ອງຂອງການສະກັດຈາກປາລົມເນາະ ເປັນສານປ້ອງກັນການເກີດປະຕິກິລິຍາອອກຊີເດຊັນເນາະ ເປັນສາເຫດຂອງການເກີດລິ້ວລອຍ. ຄົນໃດຢາກປ້ອງກັນບໍ່ໃຫ້ເກີດລິ້ວລອຍກ່ອນໄວ ຫຼື ຄົນທີ່ຕ້ອງການຢາກດູແລເລື່ອງຂອງຄວາມຊຸ່ມຊື່ນຜິວເນາະ ເຮົາສາມາດທີ່ຈະໃຊ້ເປັນ Basic Skin ໄດ້ເຊັ່ນດຽວກັນ. ມາເບິ່ງສ່ວນປະກອບກໍຄືມີວິຕາມິນ B5 ເນາະ ຊ່ວຍໃນການເຮັດໃຫ້ຜິວກະຈ່າງໃສ, ມອບຄວາມຊຸ່ມຊື່ນ, ຜິວພັນເປັ່ງປັ່ງ, ກະຕຸ້ນການທຳງານຂອງລະບົບການໄຫຼວຽນພາຍໃນເຊວນະ ແລ້ວກໍຊ່ວຍໃນການປົກປ້ອງ ແລະ ສ້ອມແຊມເຊວຜິວ. ແລ້ວກໍສານສະກັດຈາກເຂົ້າບາເລເນາະ ຄືນຄວາມຊຸ່ມຊື່ນໃຫ້ກັບຜິວ ແມ່ນບໍ່? ຄວາມສົມດຸນຕ່າງໆ. ຕໍ່ໄປປຶບ ໃນສ່ວນຂອງສານສະກັດຈາກຄາໂມມາຍເນາະ ຊ່ວຍກຳຈັດ ປ້ອງກັນການລະຄາຍເຄືອງຂອງຜິວ ຄືເວລາທີ່ເຮົາໃຊ້ປຶບ ຄົນໃດທີ່ຜິວອ່ອນແອແພ້ງ່າຍ ຄົນໃດທີ່ມີບັນຫາເລື່ອງຂອງຜິວພັນແພ້ເຄື່ອງສຳອາງໂຕອື່ນມາ ໃຫ້ພັກໜ້າຊ່ວງໄລຍະໜຶ່ງ ແລ້ວເລີ່ມຕົ້ນດ້ວຍການໃຊ້ Basic Skin Moisturizer ຖືວ່າເປັນພື້ນຖານໃນການດູແລຜິວນະ. ສຳລັບຄຣີມບຳລຸງເນາະ ເປັນຂັ້ນຕອນທີສາມ. ຕໍ່ມາຂັ້ນຕອນທີສີ່ ກໍຄືເປັນຂັ້ນຕອນໃນການໃຫ້ອາຫານຜິວ. ຮ່າງກາຍເຮົາຕ້ອງການອາຫານບໍ່? ຕ້ອງການບໍ່? ໃບໜ້າເຮົາເຊັ່ນດຽວກັນເນາະ. ສຳລັບໃບໜ້າຂອງເຮົາກໍຄືຕ້ອງການສານອາຫານເພື່ອໄປຫຼໍ່ລ້ຽງ, ໄປຟື້ນຟູເນາະ, ໄປກຳຈັດເລື່ອງຂອງບັນຫາເລື່ອງຂອງຄວາມໝອງຄ້ຳ, ຫຍາບກ້ານຕ່າງໆ ເລື່ອງຂອງໃບໜ້າເນາະ. ໄຂ່ມຸກຂອງຄັງເຊັນສາມາດຊ່ວຍໄດ້ເນາະ. ໜຶ່ງກໍຄືຄວບຄຸມຄວາມຊຸ່ມຊື່ນຂອງນ້ຳຫຼໍ່ລ້ຽງຜິວ, ຊ່ວຍໃຫ້ຜິວໄດ້ຮັບອອກຊີເຈນໂດຍບໍ່ໃຫ້ເກີດການອຸດຕັນຂອງຮູຂຸມຂົນ. ບາງທ່ານເນາະ ໃສ່ແປ້ງຕະຫຼອດເລີຍ, ໃສ່ແປ້ງຕະຫຼອດເລີຍ, ຄືບາງຄັ້ງເວລານອນກໍໃສ່ເນາະ, ບາງຄົນເຂົາເຈົ້າເຫັນ. ການທີ່ເຮົາໃສ່ແປ້ງບໍ່ແມ່ນວ່າມັນບໍ່ມີຈຸດດີນະ, ມັນມີຈຸດດີກໍຄືປົກປິດຈຸດທີ່ເຮົາບໍ່ຕ້ອງການໃຫ້ຄົນອື່ນເຫັນ. ແມ່ນບໍ່? ເວລາອອກງານເນາະ, ທ່ານເຄີຍສັງເກດເວລາໄປດອງ ໄປງານລ້ຽງ ໄປຫຍັງຕ່າງໆ, ຄົນທີ່ໃສ່ແປ້ງ ຄືຄ້າຍໆກັບໂບກປູນໄປເລີຍ, ບໍ່ເຫັນຮອດພື້ນຜິວເລີຍ, ຄືເຫັນແຕ່ແປ້ງ, ຄືມັນໂໝກທົ່ວໃບໜ້າ, ຄ້າຍໆກັບເຮົາໂບກປູນຊີມັງເລີຍນະ. ແຕ່ຄົນທີ່ໃຊ້ຜະລິດຕະພັນຄັງເຊັນ, ໃຊ້ໄຂ່ມຸກຄັງເຊັນ ກໍຄືລອງໄປຖ່າຍຮູບຄູ່ກັນເບິ່ງ, ມັນຈະແຕກຕ່າງກັນຫຼາຍ. ເຂົາເຈົ້າກັບໝູ່ເນາະ, ເວລາໄປງານປຶບ ໝູ່ຈະໄປແຕ່ງໜ້າຢູ່ຕາມຮ້ານເສີມສວຍ, ເວລາແຕ່ງໜ້າມາ ເຮົາກໍແຕ່ງຢູ່ທີ່ຄັງເຊັນ, ເວລາໄປງານ ເຮົາກໍລອງຖ່າຍຮູບຄູ່ກັນ, ມັນແຕກຕ່າງປານຟ້າກັບເຫວ. ຄືຄວາມໃສ, ຄວາມນຽນລະອຽດ ແລ້ວກໍຄວາມຜ່ອງ, ຄວາມເປັນອໍຣາ ມັນຈະບໍ່ເທົ່າກັບການໃຊ້ຜະລິດຕະພັນຂອງຄັງເຊັນເນາະ. ອັນນີ້ຄືຈຸດເດັ່ນຂອງຄຣີມໄຂ່ມຸກຄັງເຊັນເລີຍ. ຕໍ່ໄປປຶບກໍຄືປັບສະພາບຜິວໃຫ້ຂາວຂຶ້ນ, ສາມາດໃຊ້ແທນແປ້ງ ແລະ ຄຣີມຮອງພື້ນ. ຄົນໃດທີ່ງົດໃຊ້ແປ້ງບໍ່ໄດ້ເນາະ, ຜະລິດຕະພັນຄັງເຊັນເຮົາກໍມີໂຕຊ່ວຍ ເອີ້ນວ່າສານສະກັດມາຈາກຜົງໄຂ່ມຸກນັ້ນເອງເນາະ, ຊ່ວຍເຮັດໃຫ້ເຮົາສາມາດທີ່ຈະດູແລເລື່ອງຂອງໃບໜ້າຂອງເຮົາ, ລົດການໃຊ້ແປ້ງນະ. ບໍ່ ອັນນີ້ຄືວິທີການໃຊ້ຕ່າງໆ ແລ້ວກໍມາດຕະຖານທີ່ຄຣີມໄຂ່ມຸກຂອງຄັງເຊັນນະ. ມາດຕະຖານ GMP ກໍຄື Good Manufacturing Practice ນະ, ກໍຄືເປັນຜະລິດຕະພັນທີ່ຜ່ານມາດຕະຖານ GMP ລະດັບສາກົນ, ນຳເຂົ້າຈາກໂຮງງານຢູ່ທີ່ປະເທດໄຕ້ຫວັນເນາະ. ສຸດຍອດບໍ່? ສະແດງວ່າເຮົາໄດ້ໃຊ້ສິນຄ້າທີ່ມີຄຸນນະພາບ ແມ່ນບໍ່? ມາດຕະຖານລະດັບ ISO 901 ເນາະ. ຕົບມືໃຫ້ກັບຜະລິດຕະພັນຄຣີມໄຂ່ມຸກເລີຍ. ຕໍ່ມາກໍຄືປາສະຈາກບໍ່ໄດ້, ປັດຈຸບັນນີ້ອາກາດບ້ານເຮົາເປັນຈັ່ງໃດ? ໂອ້ໂຫ ເຂົາເຈົ້າລຸກຫຼວງພະບາງມາຮອດວຽງຈັນເນາະ, ລົງຍົນປຶບ ກັບຕັນເພິ່ນຈະແຈ້ງວ່າອາກາດປັດຈຸບັນນີ້ນະຄອນຫຼວງວຽງຈັນອາກາດ 40 ອົງສາ, ຂ້າພະເຈົ້າບໍ່ຢາກລົງຮອດຍົນ. ເພາະມັນເປັນແດດທີ່ວ່າ ໂອ້ໂຫ ມັນບໍ່ພຽງແຕ່ຮ້ອນນະ, ມັນໄໝ້ໄປເຖິງກະດູກດຳເລີຍເນາະ. ໂອ້ໂຫ ສຸດຍອດຫຼາຍ. ເພາະສະນັ້ນ ເອີ້ນວ່າໂອກາດຂອງຄົນຄັງເຊັນທີ່ຈະຂາຍຄຣີມກັນແດດໄດ້ສຸດຍອດຫຼາຍ. ປັດຈຸບັນນີ້ຖືວ່າຄຣີມກັນແດດຂອງຄັງເຊັນຂາຍຖະຫຼົ່ມທະລາຍເລີຍນະ. ທ່ານໃດທີ່ຍັງບໍ່ທັນໄດ້ແນະນຳ ບໍ່ໄດ້ໃຊ້ ກໍລອງໃຊ້ເບິ່ງວ່າມັນເປັ່ງປັ່ງ, ມັນປ້ອງກັນແສງແດດໄດ້ສຸດຍອດຫຼາຍນະ. ມາເບິ່ງເລື່ອງຂອງເນື້ອຄຣີມເນາະ, ເນື້ອຄຣີມບາງເບົາ ບໍ່ໜຽວ ຊຶມເຂົ້າສູ່ຜິວໄດ້ງ່າຍ ແລະ ທີ່ສຳຄັນສາມາດປ້ອງກັນນ້ຳໄດ້. ສົງການນີ້ບໍ່ຖ້າເນາະ, ບໍ່ຖ້າຕ້ອງໄດ້ໃສ່ເສື້ອຊູຊີບອີ່ຫຍັງຕ່າງໆເນາະ, ໃສ່ຄຣີມກັນແດດກັນນ້ຳໄດ້ບໍ່ປຽກ. ໂອເຄເນາະ? ບໍ່ແມ່ນເນາະ. ກັນນ້ຳໄດ້ໝາຍຄວາມວ່າເວລາທີ່ເຮົາເຫື່ອອອກນະ ເວລາທີ່ເຮົາໃຊ້ກັນແດດແລ້ວປຶບ ເຫື່ອເຮົາອອກນີ້ຕ່າງໆ ມັນຈະບໍ່ເຮັດໃຫ້ໜ້າເຮົາເປັນຄາບ. ບໍ່ເໝືອນກັບເຮົາໃຊ້ແປ້ງນະ. ຄົນໃດທີ່ໃຊ້ແປ້ງ ເວລາເຫື່ອອອກປຶບ ເປັນທາງລົດໄຟເລີຍ ແມ່ນບໍ່? ສະແດງວ່າເຮົາໃຊ້ຄຣີມກັນແດດຂອງຄັງເຊັນ ມັນຈະບໍ່ເຮັດໃຫ້ໜ້າເຮົາເປັນຮ່ອງ ບໍ່ເຮັດໃຫ້ໜ້າເຮົາດ່າງນະ, ມັນຈະນຽນລະອຽດແບບປົກກະຕິເລີຍ. ແລະ ຕໍ່ມາກໍຄືຊ່ວຍເລື່ອງຂອງການປ້ອງກັນແສງແດດ ແລະ ຊ່ວຍຄວບຄຸມຄວາມເຂັ້ມຂອງເມັດສີຜິວ ເຮັດໃຫ້ຝ້າເມັນຈຸດດ່າງດຳຈາງລົງ. ໃນຈຸດນີ້ຄຣີມກັນແດດຂອງຄັງເຊັນກໍຄືເປັນ SPF 50 PA ບວກບວກບວກ ເຫັນບໍ່? SPF 50 PA ບວກບວກ ກໍຄືມັນຊ່ວຍເລື່ອງຂອງການເຕີມເຕັມຈຸດທີ່ຜິວຂອງເຮົາຂາດ. ຜິວເຮົາສາມາດທີ່ຈະປ້ອງກັນແສງແດດໄດ້ 50 ເທົ່າຈາກປົກກະຕິທີ່ຜິວເຮົາປ້ອງກັນໄດ້. ແຕ່ເວລາເຮົາໃສ່ຄຣີມກັນແດດລົງໄປປຶບ ມັນຈະສາມາດເພີ່ມປະສິດທິພາບໃນການປ້ອງກັນແສງແດດໄດ້ອີກ 50 ເທົ່າ. ທ່ານໃດທີ່ບໍ່ຢາກດຳ, ທ່ານໃດທີ່ບໍ່ຢາກໃຫ້ຜິວໄໝ້ນະ, ໃສ່ຄຣີມກັນແດດລົງໄປເລີຍ ຈະສຸດຍອດຫຼາຍນະ. ຄົນໃດທີ່ໄປອາບນ້ຳທະເລ ຫຼື ໄປລອຍສະວ່າຍນ້ຳ ບໍ່ຢາກດຳເນາະ ກໍສາມາດທີ່ຈະທາຄຣີມກັນແດດໄດ້ນະ. ເວລາທີ່ເຮົາຂຶ້ນມາປຶບ ຜິວເຮົາບໍ່ໄໝ້ແນ່ນອນນະ. ຕໍ່ມາຢາກເສີມເລື່ອງຂອງ ອັນນັ້ນຄືເປັນຫ້າປະສາດໃນການດູແລຜິວ, ແຕ່ຈຸດນີ້ຄືຂ້າພະເຈົ້າຢາກເສີມເລື່ອງຂອງຜະລິດຕະພັນຊິ້ນໜຶ່ງທີ່ຂາດບໍ່ໄດ້ ທຸກຫຼັງຄາເຮືອນຕ້ອງມີ. ເປັນຫຍັງຈຶ່ງຈຳເປັນຕ້ອງມີ? ສຳລັບຈິ້ວຟູຄຣີມເນາະ, ຈິ້ວຟູຄຣີມ ຫຼື ເປັນບົວຫິມະ ເປັນຣີເຟຣຊຊິ້ງຄຣີມ ເປັນຜະລິດຕະພັນທີ່ເອີ້ນວ່າ ຄຳວ່າບົວຫິມະ ກໍຄືເປັນຜະລິດຕະພັນທີ່ຊ່ວຍເຮັດໃຫ້ໃນການຟື້ນຟູເນາະ, ຟື້ນຟູເຊວຜິວ ແລະ ທີ່ສຳຄັນ ຫິມະເຢັນບໍ່? ເວລາເຮົາໃສ່ຈິ້ວມັນຈະຮູ້ສຶກເຢັນ ແລ້ວກໍຮູ້ສຶກຜ່ອນຄາຍເນາະ ໃນຈຸດນີ້. ມາເບິ່ງເລື່ອງຂອງຄຸນສົມບັດ ກໍຄືຊຶມຊັບເຂົ້າສູ່ຜິວໄດ້ໄວເນາະ, ປ້ອງກັນຜິວຈາກລັງສີ UV ຕົ້ນເຫດຂອງການເກີດລິ້ວລອຍ ຄ່າທຽບເທົ່າ SPF 15 ແລ້ວກໍຊ່ວຍເລື່ອງຂອງການດູດຊັບແສງ, ຄາຍຄວາມຮ້ອນ, ສະໝານແຜ ແລະ ສ້າງເຊວຜິວໃໝ່. ຄຳວ່າສ້າງເຊວຜິວໃໝ່ໃນຈຸດນີ້ກໍຄື ຂ້າພະເຈົ້າມີປະສົບການນ້ອງຊາຍເນາະ, ນ້ອງຊາຍຂ້າພະເຈົ້າເກີດອຸບັດຕິເຫດລົດລົ້ມ ແລ້ວກະມີບັນຫາເລື່ອງຂອງການຫຍິບເນາະ, ຫຍິບບໍລິເວນຫາງຕາຫ້າເຂັມ ແລ້ວກະຜິວຄືຖະຫຼອກໝົດເລີຍ, ຈຸດທີ່ວ່າມັນສຳຜັດກັບພື້ນນະ ມັນຖະຫຼອກ ແລ້ວກະເປັນເລືອດເປັນຫຍັງອອກມາ ຄືຜິວໜັງທະເລີອອກໝົດເລີຍ. ຫຼັງຈາກນັ້ນປຶບ ຂ້າພະເຈົ້າໄດ້ໃຊ້ຜະລິດຕະພັນຈິ້ວຟູຄຣີມເນາະ ໄປໃຫ້ທາເລີຍ ກະປຸກໃຫຍ່. ເວລາໄປທາ ຄືບໍ່ແມ່ນໄປທາທຳມະດານະ, ໃຫ້ພອກເລີຍ, ໃຫ້ພອກຈຸດໃດທີ່ວ່າມັນເປັນແຜ, ໃຫ້ພອກ ພອກ ພອກ ພອກໄປປຶບ ປະມານ 1 ອາທິດ ຜິວເລີ່ມແຫ້ງ, ບາດເລີ່ມແຫ້ງ. ປະມານ 1 ເດືອນຜ່ານໄປ ເລີ່ມທີ່ຈະບໍ່ມີລະ, ເລີ່ມຕົກເກັດ, ເລີ່ມທີ່ຈະສ້າງເຊວຜິວໃໝ່ຂຶ້ນມາທົດແທນ. ປັດຈຸບັນນີ້ຄ້າຍໆກັບບໍ່ເຄີຍເກີດອຸບັດຕິເຫດເລີຍ, ຄືຜິວລຽບນຽນ ເປັນຜິວແບບທຳມະຊາດເລີຍ. ສຸດຍອດບໍ່ທຸກທ່ານ? ຕົບມືໃຫ້ກັບຈິ້ວຟູຄຣີມ. ແມ່ນບໍ່? ບໍ່ພຽງແຕ່ໃສ່ເລື່ອງຂອງເກີດອຸບັດຕິເຫດ, ເລື່ອງຂອງເປັນບາດແຜຕ່າງໆ, ເຮົາສາມາດທີ່ຈະໃສ່ເລື່ອງຂອງໄຟໄໝ້ເນາະ, ນ້ຳຮ້ອນລວກບໍ່ ແມ່ນຕ່າງໆ ກໍສາມາດໃສ່ໄດ້, ແຂ້ງຂາໄປດາດເອົາທໍ່ຄວັນລົດນະ ຫຼືວ່າຄົນໃດທີ່ວ່າມີບັນຫາເລື່ອງຂອງ ສຳລັບທ່ານຍິງນະ ມີບັນຫາເລື່ອງຂອງການຕົກເຫຼືອງຕົກຂາວ, ຊ່ອງຄອດມີກິ່ນ, ສາມາດທີ່ຈະໃຊ້ຈິ້ວຟູຄຣີມທາໄດ້. ເຂົາບອກວ່າທາໜ້າໄດ້ ທາທາງລຸ່ມກໍໄດ້ເຊັ່ນດຽວກັນນະ. ແລ້ວທີ່ສຳຄັນພິເສດຫຼັກໆ ກໍຄືເປັນຜະລິດຕະພັນຊິ້ນດຽວໃນໂລກທີ່ເປັນເຄື່ອງສຳອາງແລ້ວສາມາດກິນໄດ້. ທ່ານໃດເຄີຍກິນແດ່ ຍົກມືຂຶ້ນ. ໂອ້ໂຫ ຫຼາຍທ່ານຕົບມືໃຫ້ກັບຕົວເອງເລີຍເນາະ. ເປັນຫຍັງຈຶ່ງວ່າກິນໄດ້? ຄືມັນເປັນບົວຫິມະ ເວລາທີ່ສຸກເສີນເນາະ, ສຸກເສີນທີ່ວ່າເຮົາເຈັບທ້ອງບິດບໍ່ ຫຼືວ່າເຮົາມີບັນຫາເລື່ອງຂອງການປວດທ້ອງ, ເຈັບກະເພາະ, ລົມສຸກເສີນ, ເຮົາສາມາດທີ່ຈະຕີໃສ່ນ້ຳອຸ່ນແລ້ວກໍກິນ ກິນໄດ້ເລີຍນະ. ຂ້າພະເຈົ້າເຄີຍເປັນເມື່ອກ່ອນເນາະ, ໄປຕ່າງແຂວງ ແລ້ວກະມີບັນຫາເລື່ອງຂອງສຸຂະພາບ ກໍເລີຍກິນຈິ້ວຟູຄຣີມ. ຮູ້ສຶກວ່າມັນເຢັນ ມັນຜ່ອນຄາຍທາງໃນ ແລ້ວບໍ່ກໍ່ໃຫ້ເກີດມີບັນຫາເລື່ອງຂອງການອືດທ້ອງຕ່າງໆ ແລ້ວກໍຫາຍໄປໃນພິບຕາ. ອັນນີ້ຄືສຸດຍອດຜະລິດຕະພັນທີ່ຜ່ານມາດຕະຖານລະດັບສາກົນ. ຕົບມືໃຫ້ກັບຜະລິດຕະພັນຄັງເຊັນອີກຄັ້ງໜຶ່ງ. ມາເບິ່ງເລື່ອງຂອງການຈັດເຊັດຜະລິດຕະພັນ. ບາງທ່ານອາດຈະບໍ່ຮູ້ວ່າຈະໃຊ້ໂຕໃດກ່ອນຕ່າງໆເນາະ. ການຈັດເຊັດກໍຄືເລື່ອງຂອງເຮົາຕ້ອງທຳຄວາມສະອາດໜ້າດ້ວຍຄລີນຊິ້ງມິວເນາະ ຫຼື ຄຣີມນ້ຳນົມເປັນຂັ້ນຕອນແລກ. ຂັ້ນຕອນທີສອງກໍຄືເລື່ອງຂອງການຜັດປ່ຽນເຊວເນາະ, ກໍຄືຕ້ອງໃຊ້ຄຣີມນ້ຳນົມກັບຄຣີມຂັດປະສົມກັນ ໃຫ້ພໍປະມານໜ້າ, ຢ່າໜ້ອຍເກີນໄປ. ບາງຄົນນີ້ ໂອ້ຍ ຊື້ມາລາຄາສູງ, ປະຢັດແດ່, ໃຊ້ໜ້ອຍດຽວກໍພໍແລ້ວນະ. ຜິວຂອງເຮົາເນາະ ເວລາເຮົາໃຊ້ ຖ້າບໍ່ໄດ້ມາດຕະຖານ ຄືບໍ່ໄດ້ ເອີ້ນວ່າໜ້າເຮົາໃຫຍ່ ເຮົາກໍຕ້ອງໄດ້ໃຊ້ຫຼາຍໜ້ອຍໜຶ່ງ ປະລິມານເພີ່ມຂຶ້ນ. ຖ້າໜ້າເຮົານ້ອຍ ເຮົາກໍໃຊ້ຕາມປະລິມານໜ້າເນາະ, ໃບໜ້າຂອງເຮົາ. ໃຊ້ປະສົມກັນແລ້ວຂັດປະມານ 3 ນາທີ, ບໍ່ໃຫ້ເກີນ 3 ນາທີ. ເພາະຂັ້ນຕອນການຂັດໜ້າບໍ່ແມ່ນເຮັດໃຫ້ໜ້າຂາວ, ເປັນຂັ້ນຕອນໃນການຜັດປ່ຽນເຊວເນາະ ຂີ້ໄຄຂອງເຮົາ ເຮັດໃຫ້ຜິວເຮົາຜ່ອງ ແລະ ດູດຊັບສານອາຫານໄດ້ເພີ່ມຂຶ້ນເນາະ, ດູດຊັບອອກຊີເຈນໄດ້ເພີ່ມຂຶ້ນ. ຂັ້ນຕອນທີສາມກໍຄືເປັນຂັ້ນຕອນໃນການບຳລຸງຜິວເນາະ, ເຮົາຕ້ອງໄດ້ບຳລຸງ ຄືຫຼັງຈາກທຳຄວາມສະອາດໜ້າ ຂັດໜ້າແລ້ວ ທຳຄວາມສະອາດແລ້ວປຶບ ເຮົາບຳລຸງລົງໄປເລີຍ ບໍ່ຕ້ອງລ້າງອອກເລີຍນະ, ແລ້ວກໍມາໃສ່ເລື່ອງຂອງຄຣີມໄຂ່ມຸກໃນການຊ່ວຍໃຫ້ອາຫານຜິວເນາະ. ຕໍ່ມາກໍຄືເລື່ອງຂອງກັນແດດເນາະ, ປ້ອງກັນແສງແດດ ກ່ອນອອກແດດປະມານ 15 ເຖິງ 20 ນາທີ ໃຫ້ທ່ານໃສ່ປ້ອງກັນແສງແດດໄດ້ເລີຍ ຫຼືວ່າຫຼັງແຕ່ງໜ້າທຸກຄັ້ງໃຫ້ທ່ານໃສ່ກັນແດດໄດ້ເລີຍນະ, ຍິ່ງເປັນການດີ. ນີ້ກໍຄືການແນະນຳຜະລິດຕະພັນເລື່ອງຂອງການຈັດເຊັດນະ. ນີ້ຄືເປັນເຈົ້າຂອງຜະລິດຕະພັນເນາະ, ຖືວ່າມາດຕະຖານລະດັບສາກົນ ແລະ ທີ່ສຳຄັນເນາະ ພຣີເຊັນເຕີຂອງຜະລິດຕະພັນຄັງເຊັນບໍ່ແມ່ນຄົນທຳມະດາ, ບໍ່ແມ່ນເອົານາງຈັນເພັງຢູ່ເຮືອນຢູ່ກ້ອງກົງມະເຂືອມາເປັນພຣີເຊັນເຕີ ບໍ່ແມ່ນເນາະ. ພຣີເຊັນເຕີຄືເປັນນາງສາວໄທເນາະ. ຕົບມືໃຫ້ກັບຜະລິດຕະພັນຄັງເຊັນ ແລະ ບໍລິສັດຄັງເຊັນແດ່ເນາະ. ຕໍ່ມາປຶບແມ່ນບໍ່? ນີ້ຄືເຈົ້າຂອງຜະລິດຕະພັນ ສາດສະດາຈານ ດອກເຕີ ຫຼຽວ ຫຼຽງຈູ. ຂ້າພະເຈົ້າໄດ້ມີໂອກາດໄດ້ໄປສຳຜັດເຈົ້າຂອງຜະລິດຕະພັນເນາະ, ສຳຜັດກໍຄືໄດ້ໄປຖ່າຍຮູບຄູ່ເນາະ ຕອນງານ 18 ປີຂອງຄັງເຊັນ. ສະແດງວ່າການທີ່ເຮົາໄດ້ໃຊ້ຜະລິດຕະພັນໂຕໃດໂຕໜຶ່ງທີ່ມີມາດຕະຖານລະດັບສາກົນ ເຮົາຕ້ອງໄດ້ສຳຜັດເຈົ້າຂອງຜະລິດຕະພັນໄດ້. ໃນສ່ວນນີ້ເອງ ຂ້າພະເຈົ້າຈຶ່ງໝັ້ນໃຈຜະລິດຕະພັນຄັງເຊັນ, ປັດຈຸບັນນີ້ 10 ປີບໍ່ເຄີຍປ່ຽນ. ໃຊ້ຜະລິດຕະພັນຄັງເຊັນ ບອກໄດ້ເລີຍວ່າບໍ່ເຄີຍນອກໃຈຄັງເຊັນເລີຍເນາະ. ອັນນີ້ກໍຄືໄດ້ໄປສຳຜັດກັບນາງສາວໄທເນາະ. ໂອ້ໂຫ ເປັນຄວາມຝັນຂອງເຮົາເນາະ, ຄວາມຝັນວ່າພຽງແຕ່ເຮົາໄດ້ຖ່າຍຮູບກັບເຂົາ ເຮົາກໍຮູ້ສຶກວ່າງາມຂຶ້ນແລ້ວ ແມ່ນບໍ່? ແຕ່ຄັງເຊັນເຂົາຈັດສັນປັນສ່ວນສິ່ງດີໆມາໃຫ້ກັບສະມາຊິກ ຄືເອົານາງງາມມາເປັນພຣີເຊັນເຕີສິນຄ້າຄົນທຳມະດາຢ່າງເຮົາໃຊ້ເນາະ. ຕົບມືໃຫ້ກັບບໍລິສັດອີກຄັ້ງໜຶ່ງ. ມາເບິ່ງຈາກປະສົບການເນາະ, ປະສົບການທີ່ລູກຄ້າຂອງເຂົາເຈົ້າໃຊ້ແລ້ວ ປັດຈຸບັນນີ້ເປັນຜູ້ນຳຢູ່ໃນສາຍງານ, ເປັນຜູ້ນຳຢູ່ໃນທຸລະກິດຄັງເຊັນ ທີ່ໃຊ້ແລ້ວປະທັບໃຈນະ, ແມ່ນບໍ່? ສຸດຍອດບໍ່? ສຸດຍອດເລື່ອງຂອງສິວເນາະ. ອັນນີ້ຄື before ກ່ອນທີ່ລາວຈະໃຊ້ຄັງເຊັນ ເຂົາເຈົ້າຖ່າຍຮູບລາວໄວ້ກ່ອນ, ຖ່າຍຮູບໄວ້ກ່ອນເພື່ອເອົາມາເປັນຈຸດຂາຍໃຫ້ກັບການດຳເນີນທຸລະກິດຂອງເຮົາ. ປັດຈຸບັນນີ້ ອັນນີ້ຄື after ຄື 6 ເດືອນຫຼັງຈາກທີ່ໃຊ້ຜະລິດຕະພັນຄັງເຊັນ, ຄືກິນທາງໃນແດ່ ໃຊ້ທາງນອກແດ່ນະ 6 ເດືອນ. ແຕ່ປັດຈຸບັນນີ້ກໍຄືບໍ່ມີເລີຍ, ຮູຂຸມຂຸ້ນເລື່ອງຂອງຈຸດດ່າງດຳຢູ່ໃບໜ້າຫາຍຂາດເບິດເລີຍ. ປັດຈຸບັນນີ້ຢູ່ບ້ານຄວນ ແຂວງບໍ່ແກ້ວ ຕິດກັບຄາຊິໂນ ເມືອຖາມໄດ້ ເປັນດາວລາຍຂອງຂ້າພະເຈົ້າເອງນະ. ແລ້ວຕໍ່ມາບັນຫາຝ້າແກ້ໄດ້ບໍ່? ບາງຄົນບອກວ່າ ໂອ້ຍ ໃຊ້ຄັງເຊັນມາດົນລະ ເປັນຫຍັງຝ້າບໍ່ຫາຍ? ໃຊ້ມາເປັນ 10 ປີແລ້ວບໍ່ຫາຍ, ເຂົາເຈົ້າເຄີຍເຈີນະ. ແຕ່ຢ່າລືມວ່າຄົນທີ່ໄປແນະນຳຜະລິດຕະພັນຄວາມງາມ, ປະສົບການຂອງຜູ້ທີ່ໄປແນະນຳເລື່ອງຂອງຜູ້ນຳ, ເວລາໄປແນະນຳຜະລິດຕະພັນປຶບ ເຮົາຕ້ອງໄດ້ເບິ່ງລູກຄ້າກ່ອນວ່າເຂົາມີ ເອີ້ນວ່າສາເຫດມາຈາກໃສ, ເຮົາຕ້ອງແນະນຳໃຫ້ຖືກ. ບໍ່ແມ່ນວ່າຢາກຂາຍແຕ່ເຄື່ອງ. ເວລາເຮົາໄປແນະນຳຜະລິດຕະພັນຄວາມງາມ ຄືເຮົາຕ້ອງການເຮັດໃຫ້ຝ້າເຂົາຫາຍ, ເຮັດໃຫ້ສິວເຂົາຫາຍ, ແມ່ນຫຼືບໍ່ແມ່ນທຸກທ່ານ? ອັນນີ້ຄືປະສົບການຂອງຂ້າພະເຈົ້າໄດ້ແນະນຳເນາະ. ນີ້ຄືທ່ານວຽງຄຳເນາະ, ທ່ານວຽງຄຳ ເປັນຄົນແຂວງຫຼວງພະບາງເນາະ. ເພິ່ນມີອາຊີບກໍຄືເຮັດຮ້ານຂາຍປີ້ງເນາະ, ຂາຍປີ້ງຄືປີ້ງເອັນ ປີ້ງຈີ່ ປີ້ງຫຍັງຕ່າງໆເນາະ, ສາລະພັດປີ້ງ. ເພິ່ນຂາຍກໍຄືມີບັນຫາເລື່ອງຂອງການເປັນຝ້າ ແລະ ທີ່ສຳຄັນເລື່ອງຂອງມົດລູກ. ເພິ່ນມີບັນຫາເລື່ອງຂອງມົດລູກອັກເສບ ກໍຄືຄ້າຍໆກັບວ່າມີລູກແລ້ວບໍ່ພ້ອມເອົາ ແລ້ວກໍຄືໄປຂູດຕະຫຼອດ ແລ້ວມີບັນຫາເລື່ອງຂອງການເຈັບມົດລູກ ກໍເລີຍແນະນຳຜະລິດຕະພັນຂອງຄັງເຊັນໃຫ້ກິນໃຫ້ໃຊ້. ປັດຈຸບັນນີ້ຖືວ່າໜ້າດີຂຶ້ນເກືອບວ່າ 99.99% ເລີຍເນາະ. ສຸດຍອດບໍ່? ນີ້ຄືຜົນພວງຈາກການໃຊ້ຜະລິດຕະພັນຂອງຄັງເຊັນ. ອັນນີ້ເປັນໃຜລະ? ເຄີຍເຫັນບໍ່ທຸກທ່ານ? ເຄີຍເຫັນບໍ່? ໂອ້ໂຫ ຜູ້ຢືນຢູ່ໃນນີ້ແຫຼະເນາະ. ສຸດຍອດບໍ່ຜະລິດຕະພັນຄັງເຊັນ? ໂອ້ໂຫ ຕົບມືໃຫ້ກັບຜະລິດຕະພັນຄັງເຊັນເດ້ເນາະ. ເຂົາບອກວ່າໃຊ້ຄັງເຊັນປ່ຽນຈາກຜີມາເປັນຄົນ. ແມ່ນຫຼືບໍ່ແມ່ນທຸກທ່ານ? ກ່ອນທີ່ເຮົາມາເຮັດຄັງເຊັນນັ້ນ ໜ້າຄືຜີ, ແຕ່ເວລາມາຢູ່ຄັງເຊັນດົນໆ ລະຈະເປັນຄົນຂຶ້ນ ເປັນຄົນຂຶ້ນ ແລ້ວກໍຈະກາຍເປັນນາງຟ້າໃນຄັງເຊັນເນາະ. ຕົບມືໃຫ້ກັບຄັງເຊັນ. ເລື່ອງຂອງການປ່ຽນແປງເນາະ, ການປ່ຽນແປງວ່າ ນອກຈາກທີ່ເຮົາໃຊ້ຜະລິດຕະພັນທີ່ມີຄຸນນະພາບແລ້ວ ເຮົາໄດ້ຫຍັງແດ່ຈາກຄັງເຊັນ? ຂ້າພະເຈົ້າປະທັບໃຈ ຕັ້ງແຕ່ເຮັດທຸລະກິດຄັງເຊັນມາ ມີບໍລິສັດຫຼາກຫຼາຍບໍລິສັດມາແນະນຳ ມາສະປອນເຊີ ມາລາກ ມາດຶງ ມາຖູ. ໃຫ້ໄປເຮັດກັບເຂົາ ໃຫ້ໄປໃຊ້ຜະລິດຕະພັນຂອງເຂົາ, ແຕ່ຂ້າພະເຈົ້າເຊື່ອໝັ້ນໃນຄັງເຊັນວ່າ ຜະລິດຕະພັນຄັງເຊັນ ແລະ ບໍລິສັດຄັງເຊັນ ເປັນບໍລິສັດທີ່ສຸດຍອດໃນໂລກ ແລະ ທີ່ໃຫ້ເຮົາໄດ້ມາແບບນີ້ເນາະ. ມາເບິ່ງເລື່ອງຂອງການປ່ຽນແປງ ເຫັນບໍ່? ເຂົາບອກວ່າລູກສອງຍັງສາວ. ເມື່ອກ່ອນເນາະ ເມື່ອກ່ອນຂ້າພະເຈົ້າສັນນິຖານຕົວເອງວ່າ ເອ ເວລາເຮົາມີລູກມາປຶບ ເຮົາຄືຊິຫ່ຽວ ເຮົາຄືຊິເຖົ້າ ເຮົາຄືຊິຢ່ອນຍານ ຜົວກໍຕ້ອງໄປມີເມຍນ້ອຍທີ່ວ່າມັນງາມກວ່າເຮົາ. ອັນນີ້ຄືຈິນຕະນາການຕອນນັ້ນນະ. ແຕ່ປັດຈຸບັນນີ້ກໍຄືຜົວຂອງຂ້າພະເຈົ້າໄດ້ເມຍໃໝ່. ເພາະວ່າຢູ່ກັບຄັງເຊັນດົນໆນະ ເມຍງາມຂຶ້ນ ງາມຂຶ້ນ ງາມຂຶ້ນ ແນ່ນອນວ່າບໍ່ໄປມີກິກແນ່ນອນເນາະ. ຕໍ່ມາປຶບ ນອກຈາກນັ້ນເນາະ ໄດ້ຄວາມສວຍຄວາມງາມ ໄດ້ທຸກຢ່າງທີ່ເຮົາຕ້ອງການແລ້ວປຶບເນາະ ເຮົາກໍຍັງໄດ້ເລື່ອງຂອງການທ່ອງທ່ຽວ. ທຸກທ່ານຢາກໄປບໍ່? ຢາກໄປຕ້ອງໃຊ້ຄັງເຊັນເທົ່ານັ້ນເນາະ ແລະ ຕ້ອງແນະນຳໃຫ້ເປັນ ຕ້ອງໄດ້ເຮັດການຕະຫຼາດ ຕ້ອງໄດ້ເຮັດທຸລະກິດຄັງເຊັນເທົ່ານັ້ນ ຈະໄດ້ໄປແບບນີ້. ເຮົາເຄີຍໃຊ້ສິນຄ້າຕາມທ້ອງຕະຫຼາດມາຫຼາກຫຼາຍຍີ່ຫໍ້ ເຄີຍໃຊ້ຄຣີມນັບບໍ່ຖ້ວນແລ້ວ ແຕ່ເຮົາຍັງບໍ່ມີໂອກາດໄດ້ແບບນີ້ເລີຍ. ລອງປ່ຽນຕົວເອງ. ເຂົາບອກວ່າການທີ່ເຮົາຈະປ່ຽນຊີວິດໄດ້ ເຮົາຕ້ອງປ່ຽນເລື່ອງຂອງແນວຄວາມຄິດນະ. ໃນຈຸດນີ້ຂ້າພະເຈົ້າກໍເລີຍປ່ຽນຄວາມຄິດຕົວເອງ. ປັດຈຸບັນນີ້ໃຊ້ຄັງເຊັນເນາະ ແນະນຳຄັງເຊັນ ເຮັດທຸລະກິດຄັງເຊັນ 10 ປີທີ່ຜ່ານໄປເນາະ ປັດຈຸບັນນີ້ທ່ອງທ່ຽວຫຼາຍກວ່າຫົກປະເທດນະ. ຕົບມືໃຫ້ກັບແຜນການຕະຫຼາດຄັງເຊັນ. ແລະ ທີ່ສຳຄັນໄປກວ່ານັ້ນຄືຄວາມຝັນຂອງຄົນທີ່ມີລູກ, ຄວາມຝັນຂອງຄົນທີ່ຢາກມີອະນາຄົດ, ຢາກມີຊີວິດທີ່ດີຂຶ້ນ. ຂ້າພະເຈົ້າເມື່ອກ່ອນບໍ່ເຄີຍຝັນວ່າຕົວເອງຈະມີລົດຂີ່, ບໍ່ເຄີຍຝັນວ່າຕົວເອງຈະມີລົດໃຫຍ່ຂີ່, ລົດໃຫຍ່ຂັບ. ແຕ່ປັດຈຸບັນນີ້ຄັງເຊັນມອບໃຫ້ ຈາກການທີ່ເຮົາໃຊ້ດີແລ້ວບອກຕໍ່ ເອົາລົດຄັງເຊັນໃຫ້ມູນຄ່າລ້ານກວ່າບາດເນາະ. ຕົບມືໃຫ້ກັບແຜນການຕະຫຼາດແດ່. ແລ້ວອັນນີ້ຄືການກໍ່ຮ່າງສ້າງຕົວ. ກ່ອນທີ່ເຮັດທຸລະກິດຄັງເຊັນນະ ພື້ນຖານຂອງຂ້າພະເຈົ້ານະ ເຊົ່າເຮືອນມາຫົກກວ່າບ່ອນ. ໄປເຊົ່າເຮືອນຂອງເຂົາເຈົ້າຫົກກວ່າບ່ອນ. ຄວາມຝັນກໍຄືຊາດນີ້ຄືຊິບໍ່ມີເຮືອນຢູ່ ເມື່ອກ່ອນນະ ຄວາມຄິດຂອງຕົວເອງ. ແຕ່ພໍມາຢູ່ທຸລະກິດຄັງເຊັນ ລອງແນະນຳສິນຄ້າຄັງເຊັນ ລອງລຸຍເຕັມທີ່. ປັດຈຸບັນນີ້ກໍຖືວ່າມີລູກຄ້າ ມີອົງກອນໃນການທີ່ຈະສ້າງທຸລະກິດຮ່ວມກັນ ເຮັດໃຫ້ຄວາມຝັນຂອງຂ້າພະເຈົ້າປັດຈຸບັນນີ້ກໍຖືວ່າເລີ່ມເປັນຈິງ. ເຖິງວ່າບໍ່ເປັນເຮືອນເນາະ ເປັນເຮືອນທີ່ບໍ່ແມ່ນເຮືອນໃນຝັນປັດຈຸບັນ, ແຕ່ຂ້າພະເຈົ້າມີເປົ້າໝາຍວ່າເຮົາຕ້ອງເຮັດໄດ້ເຮືອນໃນຝັນຂອງເຮົາ. ເຮືອນຫຼັງນີ້ຊື້ຈາກເງິນຄັງເຊັນແບບ 100% ເພື່ອເປັນສູນຝຶກອົບຮົມໃຫ້ກັບດາວລາຍ ແລະ ອົງກອນ ແລະ ສາຍລາຍທີ່ຢາກມາຮ່ວມໃນການສ້າງລະບົບນຳກັນ. ປັດຈຸບັນນີ້ຂ້າພະເຈົ້າຊື້ເຮືອນດ້ວຍເງິນຄັງເຊັນ ມູນຄ່າປັດຈຸບັນນີ້ລ້ານກວ່າບາດ ແລະ ມີໃບຕາດິນແຂກທອງເປັນຂອງຕົວເອງ ຈາກເງິນຄັງເຊັນ. ນີ້ຄືຜົນພວງຈາກການທີ່ເຮົາປ່ຽນ. ເຮົາປ່ຽນແລ້ວເຮົາໄດ້ຫຍັງແດ່? ຜ່ານມາເຮົາປ່ຽນມາຫຼາກຫຼາຍຍີ່ຫໍ້ ເຮົາບໍ່ເຄີຍໄດ້ຫຍັງເລີຍ. ແມ່ນຫຼືບໍ່ແມ່ນທຸກທ່ານ? ຂ້າພະເຈົ້າປ່ຽນຈາກການໃຊ້ຄຣີມທົ່ວໄປຕາມທ້ອງຕະຫຼາດ, ປ່ຽນຈາກການໃຊ້ແປ້ງ ມາໃຊ້ຄັງເຊັນ, ມີລາຍໄດ້ເດືອນໜຶ່ງເກືອບແສນບາດ. ໄລ່ເປັນປີ, ປີໜຶ່ງຂ້າພະເຈົ້າມີລາຍໄດ້ຈາກການປ່ຽນສິນຄ້າຄວາມງາມມາໃຊ້ຄັງເຊັນ ປີໜຶ່ງໄດ້ລ້ານກວ່າບາດ. ສຸດຍອດບໍ່? ອັນນີ້ເກີດຈາກຄຳວ່າປ່ຽນເນາະ. ຂ້າພະເຈົ້າປ່ຽນແລ້ວ ຂ້າພະເຈົ້າຈະເຮັດທຸກຢ່າງຢູ່ໃນຄັງເຊັນໃຫ້ຄວາມຝັນເຮົາເປັນຈິງ. ເຫັນບໍ່? ທ່ານພ້ອມທີ່ຈະປ່ຽນຫຼືຍັງ? ພ້ອມບໍ່? ສູ້ບໍ່ສູ້? ດຽວສູ້ກໍໃຫ້ລອດເນາະ, ບໍ່ຕ້ອງສູ້ລະຕາຍໄປປະຄັງເຊັນນະ. ສຸດທ້າຍເນາະ ຂ້າພະເຈົ້າຢາກຝາກຈຸດໜຶ່ງກໍຄື ຢາກເປັນກຳລັງໃຈໃຫ້ກັບທຸກທ່ານ. ຢ່າຄິດວ່າຂ້າພະເຈົ້າມາເວົ້າໃນມື້ນີ້ກໍຄື ຂ້າພະເຈົ້າເຮັດສຳເລັດແລ້ວ ເວົ້າຫຍັງກໍໄດ້. ບໍ່ແມ່ນ. ເມື່ອກ່ອນຂ້າພະເຈົ້າເປັນຄົນທີ່ຂີ້ອາຍເນາະ, ເປັນຄົນບໍ່ມັກປາກ, ເປັນຄົນມີໂລກສ່ວນຕົວສູງ. ຄືຄົນທີ່ບໍ່ຮູ້ຈັກຂ້າພະເຈົ້າຈະບໍ່ໄຖ່ ບໍ່ຖາມ ຈະບໍ່ທັກ ຈະບໍ່ລົມນຳເລີຍ. ເມື່ອກ່ອນຂ້າພະເຈົ້າຮຽນໜັງສືກໍຄື ມີຄົນທີ່ ມີຜູ້ຊາຍເນາະ ມີຜູ້ບ່າວມາຈີບ ມີຜູ້ບ່າວມາຈີບ ຂ້າພະເຈົ້າບໍ່ສົນໃຈໂລກພາຍນອກທັງສິ້ນ. ຮູ້ແຕ່ວ່າເຮົາເປັນຄົນຈົນ ແລ້ວເຮົາກໍຢູ່ໃນໂລກສ່ວນຕົວຂອງຄົນຈົນເຮົາ. ບໍ່ເຄີຍທີ່ຈະມີໂອກາດໄດ້ໄປສຶກສາ ໄດ້ໄປສຳຜັດ ໄດ້ໄປຮັບຮູ້ກ່ຽວກັບໂລກຄົນອື່ນທີ່ພົບປະ. ຂ້າພະເຈົ້າເຊື່ອຕົວເອງວ່າ ຊາດນີ້ເຮົາຄືຊິບໍ່ມີຫຍັງນຳເພິ່ນແລ້ວແຫຼະ. ເຮົາເກີດມາຈົນ ເຮົາເກີດມາທຸກ. ແຕ່ງງານມາກະເຮືອນກະບໍ່ມີຢູ່ ຕ້ອງໄດ້ດີ້ນລົນຫາເງິນເນາະ ຕ້ອງໄດ້ເຮັດທຸກຢ່າງເພື່ອເງິນ ເພື່ອເອົາຊີວິດຕົວເອງລອດ. ບໍ່ມີຄວາມຝັນວ່າຈະມີລົດ ມີບ້ານ ມີເຮືອນ ມີການທ່ອງທ່ຽວ ມີຫຍັງຕ່າງໆ. ແຕ່ພໍມາຮູ້ຈັກກັບທຸລະກິດຄັງເຊັນ ເຂົາເຈົ້າປ່ຽນຈາກການທີ່ຕົວເອງເປັນຄົນທີ່ມີໂລກສ່ວນຕົວ, ປັດຈຸບັນນີ້ກໍຄືຍອມທີ່ຈະເອົາຕົວເອງມາສຶກສາ, ຍອມທີ່ຈະເອົາຕົວເອງມາຮັບຮູ້ເນາະ, ມາສຶກສາກ່ຽວກັບທຸລະກິດຄັງເຊັນ, ມາສຶກສາກ່ຽວກັບສິນຄ້າຄັງເຊັນ, ມາສຶກສາໃນລະບົບຄັງເຊັນ. ປັດຈຸບັນນີ້ລະບົບການເຮັດວຽກ ເຂົາເຈົ້າໝັ້ນໃຈເຫຼືອເກີນວ່າ ທຸກທ່ານທີ່ເຂົ້າມາໃນມື້ນີ້ ທຸກທ່ານທີ່ຕາມກັນມາປັດຈຸບັນນີ້ ຖືວ່າເປັນຄົນທີ່ໂຊກດີຫຼາຍ. ເມື່ອກ່ອນຂ້າພະເຈົ້າມາເຮັດທຸລະກິດຄັງເຊັນ ບໍ່ມີລະບົບໃນການເຮັດວຽກ, ເຮັດມົ້ວໄປເລີຍເນາະ, ເຈີຄົນຢູ່ໃສສະປອນເຊີ, ເຈີຄົນຢູ່ໃສແນະນຳສິນຄ້າ. ແຕ່ປັດຈຸບັນນີ້ລະບົບການເຮັດວຽກຂອງຄັງເຊັນຖືວ່າມີການພັດທະນາຢ່າງຕໍ່ເນື່ອງ ແລະ ທີ່ສຳຄັນ ການທີ່ພັດທະນາກໍຄືພັດທະນາໃຫ້ດີຂຶ້ນຢ່າງຕໍ່ເນື່ອງ. ເຂົາເຈົ້າສັດທາຜູ້ນຳ ແລະ ເອີ້ນວ່າໄດເຣັກເຕີຂອງຄັງເຊັນ. ສັດທາຍ້ອນຫຍັງລະ? ການທີ່ເຮົາຈະເຮັດວຽກກັບຄົນຄົນໜຶ່ງ ເຮົາຕ້ອງເບິ່ງວ່າຄົນຄົນນັ້ນປະສົບຜົນສຳເລັດຈິງແທ້ບໍ່? ບໍລິສັດນັ້ນປະສົບຜົນສຳເລັດຈິງແທ້ບໍ່? ເຂົາເຈົ້າສັດທາໃນຄັງເຊັນກໍຄືເຫັນຄົນທີ່ປະສົບຜົນສຳເລັດ, ຄົນທີ່ຈົນແລ້ວມາລວຍ ແລະ ມີ ເອີ້ນວ່າພື້ນຖານຊີວິດ, ມີວິຖີຊີວິດທີ່ດີຂຶ້ນ, ມີອິດສະຫຼະພາບທຸກຢ່າງ, ເອີ້ນວ່າຄຸນນະພາບຊີວິດທີ່ດີແບບ 100%. ທ່ານໄດເຣັກເຕີ ບໍລິສັດມີຄວາມໝັ້ນຄົງ, ໄດເຣັກເຕີມີລາຍໄດ້ມະຫາສານ, ເປັນຄວາມຝັນຂອງເຮົາທຸກຄົນ, ແມ່ນຫຼືບໍ່ແມ່ນທຸກທ່ານ? ຂ້າພະເຈົ້າເມື່ອກ່ອນເຊັ່ນດຽວກັນ, ເມື່ອກ່ອນຂ້າພະເຈົ້າກໍຄິດວ່າຕົວເອງບໍ່ມີໂອກາດທີ່ຈະລວຍໄດ້, ບໍ່ມີໂອກາດທີ່ຈະມີຊີວິດທີ່ດີຂຶ້ນ. ພໍຂ້າພະເຈົ້າເອົາຕົວເອງເຂົ້າມາຮຽນຮູ້ເລື້ອຍໆ, ເອົາຕົວເອງເຂົ້າມາສຶກສາຂໍ້ມູນ, ເຮັດໃຫ້ຂ້າພະເຈົ້າມີຄວາມຄິດທີ່ປ່ຽນ. ປັດຈຸບັນນີ້ເນາະ ຂ້າພະເຈົ້າກໍຖືວ່າໄດ້ ເອີ້ນວ່າຫຼາກຫຼາຍຢ່າງ ສິ່ງທີ່ເຮົາມີຄວາມຝັນ. ແຕ່ເປົ້າໝາຍຂອງເຮົາກໍຄືບໍ່ພຽງແຕ່ທີ່ຈະສ້າງຕົວເອງໃຫ້ສຳເລັດ, ເປົ້າໝາຍຂອງຂ້າພະເຈົ້າກໍຄືຈະສ້າງອົງກອນທີ່ຕາມມາໃຫ້ສາມາດທີ່ຈະປະສົບຜົນສຳເລັດ ແລະ ໄດ້ທຸກຢ່າງຄືກັນກັບເຮົາ. ມີຫຼາຍໆຄົນເນາະ, ຫຼາຍໆຄົນບອກຂ້າພະເຈົ້າ, ມີພີ່ມີນ້ອງ, ມີຫຼາຍໆຄົນທີ່ເຂົາເຈົ້າບໍ່ຮູ້ກັບທຸລະກິດຄັງເຊັນ, ເຂົາບອກຂ້າພະເຈົ້າວ່າຂ້າພະເຈົ້າເປັນຄົນທີ່ຖິ້ມລູກ, ລູກຂອງຂ້າພະເຈົ້າສອງຄົນ, ລູກຂ້າພະເຈົ້າສອງຄົນ, ຄົນໜຶ່ງ 7 ປີ, ຄົນໜຶ່ງ 3 ປີ. ຂ້າພະເຈົ້າຍອມສະຫຼະຕົວເອງເນາະ, ເອີ້ນວ່າຕັດບັນຫາເລື່ອງຂອງຄຳວ່າຄາ, ຄຳວ່າຄາໃນຄອບຄົວ. ຂ້າພະເຈົ້າຕັດສິນໃຈເອົາລູກໄປໄວ້ກັບຍ່າຢູ່ທີ່ແຂວງບໍ່ແກ້ວ, ທັງໆທີ່ຂ້າພະເຈົ້າອາໄສຢູ່ທີ່ແຂວງຫຼວງພະບາງ. ຂ້າພະເຈົ້າເຮັດທຸກຢ່າງເພື່ອທີ່ເຮັດໃຫ້ວິຖີຊີວິດຂອງຄອບຄົວດີຂຶ້ນ. ແຕ່ຂ້າພະເຈົ້າໜ້າເສຍດາຍເນາະ, ໃນວັນທີ່ຂ້າພະເຈົ້າມີທຸກຢ່າງ, ແຕ່ພໍ່ກັບແມ່ຂອງຂ້າພະເຈົ້າບໍ່ມີໂອກາດໄດ້ເຫັນ. ໃນວັນທີ່ເຮົາປະສົບຜົນສຳເລັດມາສ່ຳນີ້, ເຖິງວ່າບໍ່ປະສົບຜົນສຳເລັດເຖິງຂັ້ນສູງສຸດຂອງບໍລິສັດທີ່ຕັ້ງໄວ້, ແຕ່ຂ້າພະເຈົ້າມີຄວາມຫວັງວ່າວັນໜຶ່ງຂ້າພະເຈົ້າຕ້ອງສາມາດທີ່ຈະປະສົບຜົນສຳເລັດ ແລະ ທີ່ສຳຄັນ ເຮົາຈະກັດຟັນສູ້ເພື່ອແຮງບັນດານໃຈຂອງເຮົາແມ່ນຫຍັງລະ? ບາງທ່ານບໍ່ມີລູກກໍຈະມີພໍ່ມີແມ່ແມ່ນບໍ່? ເຮົາມີຄອບຄົວ, ຂ້າພະເຈົ້າມີຄອບຄົວເນາະ. ປັດຈຸບັນນີ້ພໍ່ແມ່ຂ້າພະເຈົ້າບໍ່ມີແລ້ວນະ, ແຕ່ຂ້າພະເຈົ້າມີປູ່ຍ່າຄອບຄົວຂອງສາມີທີ່ເຮົາຕ້ອງໄດ້ດູແລ, ເຮົາຕ້ອງໄດ້ຊ່ວຍເຫຼືອເພິ່ນ. ແລະ ຂ້າພະເຈົ້າມີແຮງບັນດານໃຈກໍຄືລູກ, ລູກຂອງຂ້າພະເຈົ້າສອງຄົນ. ຂ້າພະເຈົ້າເຊື່ອໝັ້ນວ່າຂ້າພະເຈົ້າອົດທົນອີກ 2 ປີ, ລູກຂອງຂ້າພະເຈົ້າ ແລະ ຄອບຄົວຕ້ອງສະບາຍແນ່ນອນຢູ່ໃນຄັງເຊັນເນາະ. ແລະ ປະການສຸດທ້າຍທີ່ຂ້າພະເຈົ້າຢາກຝາກທຸກທ່ານກໍຄື ຖ້າທ່ານຢາກປະສົບຜົນສຳເລັດ ຄືໃຫ້ອົດທົນເນາະ, ອົດທົນກັບຄຳເວົ້າຂອງຄົນ. ເວລາເຮົາໄປແນະນຳສິນຄ້າ ເຮົາອາດຈະຖືກປະຕິເສດ. ເຂົາຈະບອກວ່າ ບາງຄົນເນາະ ໜ້າບໍ່ຄ່ອຍທີ່ຈະງາມແບບ 100%, ເວລາໄປແນະນຳຄວາມງາມ ເຂົາຈະບອກວ່າ ໃສມາຂາຍຄວາມງາມ, ເປັນຫຍັງບໍ່ໃສ່ໃຫ້ຕົວເອງງາມກ່ອນ ແລ້ວຄ່ອຍມາແນະນຳຄົນອື່ນ? ບາງຄົນ ຄົນອ້ວນໄປຂາຍກາເຟ ເຂົາກໍຈະບອກວ່າ ໄປກິນໃຫ້ຈ່ອຍກ່ອນ ມາຂາຍໃຫ້ຂ້ອຍ. ຂ້າພະເຈົ້າເຄີຍປະສົບການທີ່ເຈີຫຼາກຫຼາຍຢ່າງ, ແຕ່ຂໍໃຫ້ທຸກທ່ານມີຄວາມອົດທົນ. ຂ້າພະເຈົ້າມີຄວາມອົດທົນ ແລ້ວຖືກບ່ອນກໍຄືຖືກບ່ອນບໍລິສັດຄັງເຊັນ. ຖ້າໄປອົດທົນກັບວຽກອື່ນ ຂ້າພະເຈົ້າກໍບໍ່ສາມາດທີ່ຈະມີທຸກຢ່າງຢູ່ໃນປັດຈຸບັນນີ້. ຂ້າພະເຈົ້າເຊື່ອໝັ້ນສັດທາ, ຂອບໃຈບໍລິສັດຄັງເຊັນ, ຂອບໃຈທີມໄດເຣັກເຕີທຸກໆທ່ານເນາະ, ຕົບມືໃຫ້ກັບທີມໄດເຣັກເຕີຂອງຄັງເຊັນ. ແລະ ທີ່ສຳຄັນ ຂອບໃຈດາວລາຍ, ສາຍລາຍ ແລະ ທຸກໆກຳລັງໃຈທີ່ໃຫ້ຂ້າພະເຈົ້າມີໃນວັນນີ້. ແລະ ຂ້າພະເຈົ້າຈະເຮັດທຸກສິ່ງທຸກຢ່າງເພື່ອໃຫ້ແນວທາງ ໃຫ້ທຸກທ່ານສາມາດທີ່ຈະປະສົບຜົນສຳເລັດໃນຊີວິດຂອງຕົວເອງ. ແລະ ສຸດທ້າຍນີ້ເນາະ ຂ້າພະເຈົ້າຂໍຝາກໄວ້ນະ ແລ້ວກັນກໍຄືຄຳຄົມນີ້ກໍຄື ງາມແບບມີຄຸນຄ່າຕ້ອງມາຈາກພາຍໃນ, ງາມແລ້ວແຖມຄວາມລວຍໃຫ້ ຕ້ອງໃຊ້. ຂໍຂອບໃຈ.